ເຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະທຳທີ່ພະຜູ້ມີພະພາກເຈົ້າໄດ້ຕັດໄວ້ດີແລ້ວ. ຂໍນອບນ້ອມແດ່ພະອະລິຍະສົງຜູ້ປະຕິບັດດີ ປະຕິບັດຖືກຕ້ອງ. ຂໍນ້ອມຄາລະວະ ແລະ ຂໍໂອກາດພໍ່ແມ່ຄູບາອາຈານ ທ່ານຜູ້ຮູ້ທັງຫຼາຍ. ຈະເລີນພອນທ່ານສາທຸຊົນທັງຫຼາຍ ທີ່ກຳລັງຮັບຟັງລາຍການທຳມະໃນຍາມເຊົ້າເນາະ ກໍເປັນປະຈຳທຸກວັນ, ໂດຍສະເພາະແມ່ນວັນອັງຄານ ທ່ານທັງຫຼາຍກໍຈະໄດ້ຍິນໄດ້ຟັງ ທັງພະອາຈານກໍດີ ຫຼືວ່າຍາພໍ່ຄຳໄພກໍດີ ໄດ້ຜັດປ່ຽນກັນ ນຳເອົາຫົວຂໍ້ທຳມາເວົ້າມາກ່າວໃຫ້ແກ່ທ່ານທັງຫຼາຍໃຫ້ໄດ້ຍິນໄດ້ຟັງກັນ ກໍດ້ວຍຫວັງວ່າຈະເປັນປະໂຫຍດໃຫ້ແກ່ທ່ານທັງຫຼາຍໃນການດຳເນີນຊີວິດເນາະ. ເຊື່ອວ່າໃນປັດຈຸບັນ ສະພາບອາກາດກໍຮູ້ສຶກວ່າກຳລັງຜັດປ່ຽນ ຮູ້ສຶກວ່າອາກາດເຢັນເລີ່ມເຂົ້າມາ ແລະກະໃກ້ເຖິງວັນອອກພັນສາແລ້ວ. ມື້ອື່ນນີ້ກໍເປັນວັນປະວາລະນາອອກພັນສາ ເຊິ່ງວ່າຫຼາຍຄົນຫຼາຍທ່ານກໍກຳລັງຫ້າງຫາກະກຽມເຄື່ອງກິນເຄື່ອງທານ ເພິ່ນເອີ້ນວ່າໄສຍະທານ ທີ່ຈະໄປເຮັດບຸນ ສ້າງບຸນສ້າງກຸສົນກັນ. ໃນການເຮັດບຸນນັ້ນ ທ່ານທັງຫຼາຍກໍມີຄວາມເຊື່ອກັນມາຕັ້ງແຕ່ດົນນານມາແລ້ວເນາະ ວ່າເປັນການບຳເພັນສ້າງຄຸນງາມຄວາມດີ ສ້າງບຸນສ້າງກຸສົນ ສ້າງບາລະມີໃສ່ຕົວເອງ ພ້ອມກັນນັ້ນກໍສະແດງອອກເຖິງຄວາມຮູ້ກະຕັນຍູກະຕະເວທີແກ່ບຸກຄົນຜູ້ທີ່ມີຄຸນ ບໍ່ວ່າຈະເປັນປູ່ເປັນຍ່າ ເປັນພໍ່ເປັນແມ່ ທ່ານທັງຫຼາຍເຫຼົ່ານັ້ນ ເປັນຄູບາອາຈານກໍດີ ທີ່ໄດ້ລະໂລກນີ້ໄປ ກໍເປັນການເຮັດບຸນອຸທິດໄປໃຫ້ ເພື່ອສະແດງເຖິງຄວາມຮູ້ບຸນຮູ້ຄຸນ ຮູ້ກະຕັນຍູກະຕະເວທິຕາ ກໍດ້ວຍຫວັງ ໃນເປົ້າໝາຍຂອງຊີວິດ ກໍດ້ວຍຫວັງວ່າຢາກຈະໃຫ້ມີຄວາມສຸກ ໃຫ້ມີຄວາມຜາສຸກ ຄວາມຮົ່ມເຢັນ ໃນການທີ່ເກີດມາເປັນຄົນ ໃນຊາດໜຶ່ງພົບໜຶ່ງ ກໍຖືວ່າເປັນຜູ້ທີ່ຕັ້ງຢູ່ໃນຄວາມເຊື່ອ ທັງໄດ້ຍິນໄດ້ຟັງແດ່ ແລະກະຈາກການພິຈາລະນາ ການຄິດໃຄ່ຄວນເຖິງເຫດເຖິງຜົນວ່າ ການທີ່ເຮົາບຳເພັນສ້າງຄຸນງາມຄວາມດີນີ້ ມີປະໂຫຍດແບບໃດ ສາມາດສ້າງຄວາມຈະເລີນ ຄວາມຜາສຸກ ຄວາມຮົ່ມເຢັນໃຫ້ແກ່ເຮົາເປັນແນວໃດ. ອັນນີ້ກໍຄືເປັນຄວາມເຊື່ອຂອງເຮົາ ບໍ່ວ່າສ່ວນທີ່ເປັນເຫດກໍດີ ສ່ວນທີ່ເປັນຜົນກໍດີ ເຊື່ອວ່າຫຼາຍຄົນຫຼາຍທ່ານໄດ້ປະສົບພົບເຈີມາແລ້ວເນາະ. ເຊິ່ງວ່າໃນຄວາມໝາຍຂອງຄຳວ່າປະວາລະນາອອກພັນສານີ້ ກໍຖືວ່າໃນທາງທຳນີ້ ຕະຫຼອດໄລຍະທີ່ພະສົງເພິ່ນເຂົ້າຈຳພັນສາ ຄົບໄຕມາດໜຶ່ງກໍຄື 3 ເດືອນ ເຊັ່ນວ່າມື້ອື່ນນີ້ເພິ່ນຈະມີການສັງຄະກຳກັນ ກໍຄືກ່າວປະວາລະນາ ກໍຄືການສະເໜີຕົວເອງ ໃນຄວາມໝາຍກໍຄືວ່າ ຍິນຍອມໃຫ້ຄົນອື່ນທ່ານອື່ນກ່າວຕັກເຕືອນໄດ້ ໃນສິ່ງທີ່ຕົວເອງຍັງເຮັດບໍ່ໄດ້ເທື່ອ ເພິ່ນເອີ້ນວ່າເປັນການຍິນຍອມໃນທຸກກໍລະນີ ທຸກຂໍ້ ໂດຍບໍ່ມີຄວາມຄຽດຄວາມຊັງມີຫຍັງ. ອັນນີ້ກໍເປັນລະບຽບເປັນວິໄນທີ່ພະເພິ່ນເຄີຍປະຕິບັດກັນມາ ຕັ້ງແຕ່ອະດີດຕະການ ຕັ້ງແຕ່ຄັ້ງພຸດທະການມາ. ອັນນີ້ກໍຖືວ່າ ເປັນສິ່ງທີ່ດີ ເພື່ອຄວາມຈະເລີນ ເພື່ອຄວາມງອກງາມໃນການປະພຶດບຳເພັນສ້າງຄຸນງາມຄວາມດີ ສ້າງບາລະມີໃສ່ຕົວເອງ ຊ່ອຍໃຫ້ຄົນອື່ນໄດ້ມີໂອກາດ ໄດ້ຕັກເຕືອນຕົວເອງ. ອັນນີ້ເປັນລະບຽບຂອງພະເນາະ. ແຕ່ວ່າສຳລັບຄາລະວາດນີ້ ຖ້າເອົາໄປໃຊ້ກໍດີຄືກັນ ບໍ່ວ່າຈະເປັນໃນຄອບຄົວກໍດີ ເພິ່ນເອີ້ນວ່າມີການກ່າວຕັກເຕືອນກັນ ໂດຍບໍ່ມີຄວາມຄຽດຄວາມຊັງໃຫ້ແກ່ກັນ. ອັນນີ້ບາງຄອບຄົວເພິ່ນກໍເຮັດໄດ້ເນາະ ເຊັ່ນວ່າເພິ່ນປະຕິບັດ. ແຕ່ວ່າບາງຄົນບາງທ່ານນີ້ ຄັນມີຄົນຕິ ຄັນມີຄົນມາເຕືອນແມ່ນ ບາງຄົນບາງທ່ານອາດຈະບໍ່ມັກນະ. ຄັນແມ່ນຄົນຍ້ອງນີ້ມັກຢູ່ ແຕ່ຄົນຕິນີ້ບໍ່ຄ່ອຍມັກປານໃດ. ອັນນີ້ກໍຖືວ່າເຮົາກໍຍັງປະຕິບັດກັນຍັງບໍ່ທັນໄດ້ເນາະ. ເຊັ່ນວ່າຕາມຫ້ອງລາຫ້ອງການ ຫຼືວ່າກົມກອງ ບໍ່ວ່າຈະເປັນຕຳຫຼວດທະຫານກໍດີ ເພິ່ນກໍມີລະບຽບຂອງເພິ່ນຄືກັນ ໃນການ ເພິ່ນເອີ້ນວ່າການສຳຫຼວດກັນ. ເພິ່ນອາດຈະເຮັດເປັນແຕ່ລະອາທິດ ມີຫຍັງມີການສຳຫຼວດກວດຄືນ ຜູ້ໃດເຮັດໄດ້ ຜູ້ໃດເຮັດບໍ່ໄດ້. ອັນນີ້ກໍເປັນລະບຽບຄ້າຍຄືກັນກັບຂອງພະຄືກັນນະ. ອັນນີ້ເປົ້າໝາຍກໍຄືເພື່ອໃຫ້ເກີດຄວາມຜາສຸກ ຄວາມຮົ່ມເຢັນ ຄວາມຈະເລີນໃນຊີວິດນັ້ນເອງ. ເຊິ່ງວ່າເຮົາເຄີຍເວົ້າກັນຫຼາຍຄວາມໝາຍ ຫຼາຍໄນຍະ ໃນຫົວຂໍ້ທີ່ວ່າຄວາມສຸກນະ ໂດຍເພິ່ນເອີ້ນວ່າຄວາມສຸກນີ້ໝາຍເຖິງສະພາບທີ່ທົນໄດ້ງ່າຍ. ໃນຄວາມໝາຍນີ້ກໍຄືວ່າຄວາມທຸກ ຢ່າງທີ່ໃນຫຼັກທຳເພິ່ນຈະພັນລະນາເຖິງເລື່ອງຂອງຄວາມທຸກສ່ວນຫຼາຍ. ຫຼາຍຄົນຫຼາຍທ່ານຊິໄດ້ຍິນຢູ່ຕະຫຼອດວ່າ ທຸກມີເຫດມີຫຍັງ ມີເຫດມີປັດໄຈແບບໃດ. ແຕ່ວ່າໃນທີ່ນີ້ຄວາມສຸກນີ້ກໍຄືໝາຍເຖິງສະພາບທີ່ທົນໄດ້ງ່າຍ ກໍຄືໝາຍເຖິງຄວາມທຸກນັ້ນລົດລົງນັ້ນເອງເນາະ. ເພິ່ນວ່າໄດ້ຮັບຄວາມສະດວກສະບາຍ ໃນທີ່ນີ້ໝາຍເອົາສ່ວນທີ່ເປັນຜົນ ເອີ້ນວ່າເປັນຜົນ. ເພິ່ນສະແດງອອກຢູ່ສອງທາງ ກໍຄືວ່າ ໜຶ່ງກໍສຸກທາງກາຍ ເພິ່ນເອີ້ນສຸກທາງກາຍນີ້ ສະພາບທີ່ມີຮ່າງກາຍສົມບູນຄົບຖ້ວນ ບໍ່ເປັນຄົນເສຍອົງຄະ ພິກົນພິການ ເປັນຄົນທີ່ມີສຸຂະພາບພະລານາໄມສົມບູນດີ ສາມາດເຮັດການງານຫາລ້ຽງຊີວິດຂອງຕົວເອງໄດ້ປົກກະຕິສຸກ ເຮັດສິ່ງໃດກະບໍ່ຂັດຂ້ອງເນາະ. ເຖິງຈະເປັນເລື່ອງຂອງເຫຼືອບ່າກວ່າແຮງກໍຕາມ ແຕ່ວ່າມີຄົນອື່ນຄອຍຊ່ວຍເຫຼືອ ລວມຄວາມກໍຄືເປັນຄວາມສຸກທາງກາຍ ຢ່າງທີໜຶ່ງ. ແລະກະຢ່າງທີສອງນີ້ເພິ່ນເອີ້ນວ່າສຸກທາງໃຈ ໝາຍເຖິງອັນ ທາງທຳເພິ່ນເວົ້າວ່າເຈຕະສິກສຸກເນາະ ກໍຄືເປັນເລື່ອງປົກກະຕິຂອງສຸກ ເພາະບໍ່ມີຄວາມທຸກທາງກາຍ ຫຼືວ່າອາລົມທີ່ເປັນເຫດເຮັດໃຫ້ຂຸ່ນມົວ ອາລົມທີ່ຂຸ່ນມົວນີ້ມາກະທົບນະ ກໍຄືອາລົມທີ່ບໍ່ພໍໃຈນັ້ນເອງນະ. ສ່ວນຫຼາຍເຮົາຈະໄປຕິດຢູ່ກັບອາລົມທີ່ພໍໃຈ ກໍຄືເມື່ອຕາເຮົາເຫັນຮູບ ຫູໄດ້ຍິນສຽງ ດັງໄດ້ກິ່ນ ລີ້ນໄດ້ລົດ ກາຍໄດ້ສຳຜັດ ມີຫຍັງຕ່າງໆ ສ່ວນຫຼາຍເຮົາຈະພໍໃຈໃນສິ່ງທີ່ ຄັນມີຄົນຍ້ອງ ຄົນສັນເສີນ ເຮົາກໍຈະມັກໃນແຕ່ສິ່ງນັ້ນ ໂດຍເຂົ້າໃຈວ່າສິ່ງເຫຼົ່ານັ້ນເປັນຄວາມສຸກ. ແຕ່ທັງນີ້ທັງນັ້ນກໍປາສະຈາກບໍ່ໄດ້ວ່າໃນຊີວິດຂອງຄົນເຮົາ ອາດຈະມີທັງຄວາມພໍໃຈ ແລະ ຄວາມບໍ່ພໍໃຈມັນເກີດຂຶ້ນຢູ່. ເພາະສະນັ້ນວ່າໃນຄວາມໝາຍທີ່ວ່າເຮົາ ເປົ້າໝາຍຂອງເຮົາຢາກໄດ້ມີຄວາມສຸກ ກໍຕ້ອງເຂົ້າໃຈວ່າມັນມີສິ່ງເຫຼົ່ານີ້ຢູ່ນະ. ປາສະຈາກບໍ່ໄດ້ ກໍຄືມັນຈະເກີດຂຶ້ນຢູ່ຕະຫຼອດ ອາລົມສາມຢ່າງ ຄວາມພໍໃຈໜຶ່ງ, ສອງ ຄວາມບໍ່ພໍໃຈ, ສາມມາກໍຄວາມເສີຍຢູ່. ຖ້າຫາກວ່າຫຼາຍຄົນຫຼາຍທ່ານສັງເກດເບິ່ງວ່າ ໃນທຸກຂະນະ ທຸກຂະນະຈິດນະ ມັນຈະໝູນວຽນຢູ່ແບບນັ້ນ ໂດຍອາໄສເຫດປັດໄຈແບບໃດ ທາງກາຍເປັນແນວໃດ ທາງໃຈເປັນແນວໃດ. ແຕ່ວ່າໃນທາງທຳນີ້ເພິ່ນກ່າວເຖິງວ່າ ຖ້າຈະເຮັດໃຫ້ເຖິງຂັ້ນທີ່ສູງຂຶ້ນໄປ ເພິ່ນເອີ້ນວ່າ ກ່າວໂດຍທາງໂລກເປັນແບບໜຶ່ງ, ກ່າວໂດຍທາງທຳເປັນແບບໜຶ່ງ. ເພິ່ນວ່າ ສຸກທີ່ເປັນບໍລົມມະສຸກທີ່ແທ້ຈິງ ຢ່າງທີ່ພະພຸດທະເຈົ້າພະອົງໄດ້ກ່າວໄວ້ ກໍຄືວ່າ ການບຳເພັນຕົວເອງໃຫ້ຢູ່ເໜືອຂຶ້ນໄປອີກ ເພິ່ນເອີ້ນວ່າບໍລົມມະສຸກ ກໍຄືໃຫ້ເຖິງພະນິບພານ ກໍຄືເຖິງພາວະຂອງຄວາມດັບນະ ຄວາມພໍໃຈ ຄວາມບໍ່ພໍໃຈມີຫຍັງໃຫ້ດັບ. ແຕ່ວ່າຢ່າງທີ່ເຮົາທ່ານທັງຫຼາຍຍັງຢູ່ໃນໂລກຢູ່ ກໍຕ້ອງອາໄສສິ່ງທີ່ເປັນສິ່ງທີ່ພໍໃຈໄວ້ກ່ອນ. ໃນສິ່ງທີ່ພໍໃຈນີ້ ເພິ່ນກໍຍັງມີຄຳວ່າຖືກຕ້ອງມາກຳກັບໄວ້ຢູ່. ເຊັ່ນວ່າຄັນທ່ານໃດເຮັດໄດ້ຖືກຕ້ອງ ຄຳວ່າຖືກຕ້ອງກໍຄືບໍ່ມີການບຽດບຽນຕົວເອງ ແລ້ວກໍບຽດບຽນບຸກຄົນອື່ນທ່ານອື່ນ ແບບຊີ້. ເພິ່ນໝາຍເຖິງວ່າສິ່ງເຫຼົ່ານັ້ນເປັນສິນເປັນທຳ. ສ່ວນຫຼາຍເຮົາຈະເຫັນວ່າ ບາງຄົນບາງທ່ານ ຜູ້ເປັນອາວຸໂສ ເພິ່ນວ່າ ໂອ້ ເປັນຄົນທີ່ຕັ້ງຢູ່ໃນສິນໃນທຳ ກໍຍ້ອນວ່າເພິ່ນປະພຶດປະຕິບັດຕາມໃນຫຼັກທຳທີ່ໄດ້ຍິນໄດ້ຟັງມາກໍດີ ຫຼືວ່າໄດ້ສຶກສາ ໄດ້ຄົ້ນຄວ້າພິຈາລະນາຫາເຫດຫາຜົນແລ້ວ ອັນນັ້ນກໍໝາຍເຖິງວ່າເປັນຄົນທີ່ໃຝ່ ມີຄວາມເຊື່ອ ແລ້ວກໍໃຝ່ຢາກທີ່ຈະພົ້ນໄປຕາມຢ່າງທີ່ພະພຸດທະເຈົ້າໄດ້ຊົງຕັດໄວ້ເນາະ ກໍໄດ້ຫວັງຢາກຈະພົ້ນໄປ ກ່າວຄືຢາກຈະເຖິງພະນິບພານຄືກັນ. ອັນນີ້ໃນຄວາມໝາຍຂອງຄຳວ່າຄວາມສຸກ ສ່ວນທີ່ເປັນຜົນ. ບັດນີ້ຄວາມສຸກໃນສ່ວນທີ່ເປັນເຫດນີ້ ເພິ່ນມີໄນຍະອີກແບບໜຶ່ງ ກໍຄືວ່າ ການສຸກກາຍສະບາຍໃຈນີ້ ທ່ານກ່າວໃຫ້ເຖິງເຫດທີ່ເຮັດໃຫ້ເກີດຄວາມສຸກ ເຊິ່ງເພິ່ນໄດ້ສະແດງໄວ້ກໍຄືມີຢູ່ສອງຢ່າງ. ເພິ່ນວ່າສຸກທີ່ອາໄສ ມີສິ່ງທີ່ມາອາໄສ ເພິ່ນເອີ້ນວ່າອາມິດສຸກ ໝາຍເຖິງສຸກທີ່ເກີດຂຶ້ນໄດ້ເພາະມີວ່າມີສິ່ງທີ່ມາລໍ້ ມາເປັນເຫຍື່ອລໍ້ ສິ່ງທີ່ມາລໍ້ ໂດຍອາໄສຜົນປະໂຫຍດ ຫຼືວ່າຄວາມຕ້ອງການຂອງຕົວເອງ ເປັນຕົວກໍ່ໃຫ້ເກີດຄວາມສຸກ ຫຼືວ່າເກີດຂຶ້ນ ເພາະວ່າສິ່ງເຫຼົ່ານັ້ນເຮົາສາມາດຄວບຄຸມໄວ້ໄດ້ ສາມາດເຮັດໄດ້ ສາມາດຄວບຄຸມໄດ້ ເຊິ່ງສິ່ງທີ່ຕົນມັກ ຕົນພໍໃຈ ຖືກກັບຄວາມຕ້ອງການ ອັນນີ້ເພິ່ນເອີ້ນວ່າເປັນທັງສິ່ງທີ່ມັກ ເປັນທັງສິ່ງທີ່ພໍໃຈ ແລ້ວກໍຖືກກັບຄວາມຕ້ອງການຂອງຕົວເອງ ແລ້ວກໍຖືກຕ້ອງອີກ. ອັນນີ້ເພິ່ນເອີ້ນວ່າເຮັດໃຫ້ເກີດຄວາມສຸກ ຄືເປັນທຸກໃນເບື້ອງຕົ້ນກ່ອນ ໃນຂະນະທີ່ເຮົາສະແຫວງຫາ. ອັນນີ້ໃນສ່ວນທີ່ເປັນເຫດ ໃນການທີ່ເຮົາ ບໍ່ວ່າການດຳເນີນຊີວິດ ການເຮັດວຽກເຮັດງານກໍດີ ຢາກໄດ້ມາເຊິ່ງ ບໍ່ວ່າຈະເປັນອາຫານກໍດີ ຫຼືວ່າເປັນປັດໄຈຕ່າງໆ ມີຫຍັງກໍດີ ບໍ່ວ່າຈະເປັນເສື້ອຜ້າອາພອນ ອາຫານກໍດີ ທີ່ຢູ່ອາໄສກໍດີ ວັດຖຸເຂົ້າຂອງມີຫຍັງຕ່າງໆກໍດີ. ອັນນີ້ໃນໄລຍະທີ່ເຮົາເສາະສະແຫວງຫາຢູ່ ມັນກໍແນ່ນອນວ່າປະກອບໄປດ້ວຍຄວາມທຸກ ກໍຄືເກີດຄວາມເມື່ອຍ ຄວາມລ້າ ຄວາມມີຫຍັງ ແຕ່ວ່າຜົນໃນທີ່ສຸດກໍຈະສາມາດເຮັດໃຫ້ເກີດຄວາມສຸກແກ່ເຮົາ. ອັນນີ້ກໍຄືໃນສ່ວນທີ່ເປັນຜົນ ໃນເບື້ອງຕົ້ນກໍອາດປະກອບໄປດ້ວຍທຸກ ໃນໄນຍະນີ້ເພິ່ນອະທິບາຍໄວ້. ແຕ່ວ່າໃນທາງທຳນີ້ເພິ່ນກ່າວຄືກັບ ເພິ່ນວ່າຄວາມສຸກເຫຼົ່ານັ້ນເກີດມາຈາກອັນກາມມະຄຸນ. ໃນທີ່ນີ້ເພິ່ນວ່າກາມມະຄຸນນີ້ ບາງຄົນບາງທ່ານທີ່ບໍ່ເຄີຍໄດ້ຍິນໄດ້ຟັງ ອາດຈະເຂົ້າໃຈຜິດເນາະ. ແຕ່ວ່າໃນທາງທຳນີ້ ກາມມະຄຸນນີ້ເພິ່ນໝາຍເຖິງຮູບສຽງ ກາມມະຄຸນຫ້າ ເພິ່ນເອີ້ນວ່າ ຮູບ ສຽງ ກິ່ນ ລົດ ສຳຜັດ. ເຊັ່ນວ່າຕາເຫັນຮູບກໍຢາກເຫັນແຕ່ຮູບງາມໆ, ຫູໄດ້ຍິນໄດ້ຟັງກໍຢາກຟັງແຕ່ສິ່ງທີ່ມ່ວນ ສິ່ງທີ່ໜ້າເພິ່ງພໍໃຈແບບຊີ້. ອັນນີ້ເພິ່ນເອີ້ນວ່າຄວາມພໍໃຈໃນກາມະຄຸນ ໃນຄວາມສຸກທີ່ອາໄສວັດຖຸເປັນເຄື່ອງຍຶດ ເປັນເຄື່ອງລໍ້ໄວ້ເນາະ. ຢ່າງທີສອງທີ່ເພິ່ນເອີ້ນວ່ານິລະມິດສຸກ ສຸກທີ່ບໍ່ຕ້ອງອາໄສເຫຍື່ອລໍ້ ບໍ່ຕ້ອງອາໄສວັດຖຸມີຫຍັງຕ່າງໆມາເປັນໂຕລໍ້ໃຫ້ ໝາຍເຖິງຄວາມສຸກທີ່ເກີດຂຶ້ນເພາະອາໄສຄວາມຫຼຸດພົ້ນ ອາໄສຄວາມຫຼຸດພົ້ນຈາກເຫຍື່ອລໍ້ທັງຫຼາຍທັງປວງ ຫຼືວ່າບຸກຄົນທີ່ປະສົບກັບສິ່ງເຫຼົ່ານັ້ນ ຫຼືວ່າອາລົມຂອງໂລກ ເພິ່ນເອີ້ນວ່າໂລກະທຳແປດ ເຊັ່ນວ່າຫຼາຍຄົນຫຼາຍທ່ານທີ່ໄດ້ສຶກສາໃນຫຼັກທຳອີ່ຫຍັງມາ ກໍຈະເຂົ້າໃຈວ່າໂລກະທຳແປດມີຫຍັງ ແລ້ວກໍພະຍາຍາມປະຕິບັດໂຕເອງ ບໍ່ໃຫ້ໄປຂ້ອງ ບໍ່ໃຫ້ໄປຕິດຢູ່ໃນໂລກະທຳເຫຼົ່ານັ້ນ. ເຊັ່ນວ່າມີລາບກໍຕ້ອງໄດ້ເສື່ອມລາບ, ມີຍົດກໍຕ້ອງເສື່ອມຍົດ, ມີສັນເສີນກໍຕ້ອງມີຄົນນິນທາ, ມີສຸກກໍຕ້ອງມີທຸກ. ອັນນີ້ເພິ່ນເອີ້ນວ່າໂລກະທຳແປດ ເປັນອາລົມຂອງໂລກ, ເປັນພາວະ, ເປັນນິໄສຂອງໂລກ. ເມື່ອໂຕບຸກຄົນໃດເຂົ້າໄປຂ້ອງຢູ່ໃນອາລົມເຫຼົ່ານີ້, ຖືອາລົມເຫຼົ່ານີ້ມາປະພຶດປະຕິບັດຢູ່ ກໍຈະເປັນຄົນທີ່ຍັງມີຄວາມທຸກຢູ່ ເຊິ່ງຜິດກັບຈຸດປະສົງ, ຜິດກັບເປົ້າໝາຍຂອງເຮົາວ່າ ປາດຖະໜາຢາກໃຫ້ຊີວິດຂອງເຮົານີ້ມີຄວາມສຸກ. ເຊັ່ນວ່າ ໃນຄວາມໝາຍນີ້ເພິ່ນເອີ້ນວ່ານິລະມິດສຸກ ໂດຍບໍ່ຕ້ອງອາໄສອາລົມເຫຼົ່ານັ້ນມາເປັນຕົວລໍ້ເລີຍ. ຈະຕ້ອງເຂົ້າໃຈວ່າແບບໂລກເປັນແບບໃດ, ແບບທຳເປັນແບບໃດ, ແລ້ວກໍພະຍາຍາມຝຶກໂຕເອງໃຫ້ປ່ອຍວາງຈາກໂຕເຫຍື່ອລໍ້, ຈາກອາລົມເຫຼົ່ານັ້ນ. ເພິ່ນເອີ້ນວ່າເປັນຫົນທາງທີ່ຈະບຳເພັນໄປຕາມຫຼັກທຳທີ່ພະພຸດທະເຈົ້າພະອົງຊົງສອນເນາະວ່າ ເຮັດແນວໃດເຮົາຊິພົ້ນໄປ. ເພິ່ນສະແດງໄວ້ວ່າຄວາມສຸກທີ່ເກີດຂຶ້ນດ້ວຍການອາໄສເນກຂຳມະ ສ່ວນຫຼາຍເພິ່ນຈະໃຫ້ຄວາມໝາຍວ່າ ໃນຄວາມໝາຍຂອງທີ່ນີ້ກໍຄືວ່າ ຄຳວ່າເນກຂຳມະນີ້ ຫຼາຍຄົນຫຼາຍທ່ານຈະເຂົ້າໃຈວ່າເປັນການຖືບວດ ແຕ່ວ່າໃນພາວະໃນທີ່ນີ້ເພິ່ນໝາຍເຖິງການຫ້າມຈິດໃຈຂອງຕົວເອງ ບໍ່ໃຫ້ໄປກ່ຽວຂ້ອງ ເພິ່ນເອີ້ນວ່າເປັນການຫ້າມ ການຂົ່ມ ເຊັ່ນຫຼາຍຄົນຫຼາຍທ່ານເມື່ອໄດ້ຍິນໄດ້ຟັງຄຳເວົ້າຈາກບຸກຄົນທີ່ຢູ່ອ້ອມຂ້າງກໍດີ, ຈາກບຸກຄົນອື່ນທ່ານອື່ນທີ່ເວົ້າໃຫ້ຕົວເອງບໍ່ພໍໃຈ, ເວົ້າບໍ່ມ່ວນ, ເວົ້າບໍ່ຖືກໃຈ, ເມື່ອໄດ້ຍິນໄດ້ຟັງແລ້ວກໍເປັນການຫັກຫ້າມຈິດໃຈຂອງຕົວເອງ ວ່າບໍ່ໃຫ້ເກີດອາລົມທີ່ບໍ່ພໍໃຈເກີດຂຶ້ນ, ບໍ່ເກີດພຶດຕິກຳທີ່ສໍ່ສະແດງອອກມາ. ອັນນີ້ເພິ່ນໝາຍຄວາມວ່າເປັນການຫັກຫ້າມຈິດໃຈຂອງຕົວເອງ ເຊິ່ງວ່າຫຼາຍຄົນຫຼາຍທ່ານກໍສາມາດເຮັດໄດ້ ວ່າສາມາດຂົ່ມຈິດຂົ່ມໃຈໄວ້. ເຖິງວ່າເຮົາບໍ່ສະແດງອອກ ແຕ່ບາງຄົນບາງທ່ານກໍຍັງສາມາດ ຍັງເກັບໄວ້ໃນຈິດໃນໃຈຢູ່. ອັນນີ້ໃນທາງທຳເພິ່ນບອກວ່າ ເຮົາຈະຕ້ອງປົດປ່ອຍມັນອອກໄປ. ເພິ່ນເອີ້ນວ່າບໍ່ຕ້ອງໄປແອບອີງອາໄສອາລົມເຫຼົ່ານັ້ນ ເພາະວ່າອາລົມເຫຼົ່ານັ້ນມັນກໍ່ໃຫ້ເກີດຄວາມທຸກໃຫ້ແກ່ເຮົາ. ອັນນີ້ເປັນການບຳເພັນທີ່ພຸດທະເຈົ້າເພິ່ນສະແດງໄວ້ຫຼາຍຄວາມໝາຍ ຫຼາຍໄນຍະ. ເພິ່ນສັນເສີນວ່າບຸກຄົນໃດທ່ານໃດທີ່ເຮັດແບບນີ້ໄດ້ ກໍຖືວ່າໃກ້ຕໍ່ການພົ້ນໄປຈາກການວຽນວ່າຍຕາຍເກີດ ເຊັ່ນເພິ່ນເອີ້ນວ່າການຈາຄະ ການເສຍສະຫຼະ ການອະໂຫສິກຳໃຫ້ເປັນທານ ແບບຊີ້. ຫຼາຍຄົນຫຼາຍທ່ານຊິໄດ້ຍິນໄດ້ຟັງ ພະເພິ່ນຈະມັກເອົາມາເວົ້າຢູ່ຕະຫຼອດວ່າ ການໃຫ້ທານ ບໍ່ວ່າຈະເປັນການໃຫ້ທານວັດຖຸເຂົ້າຂອງມີຫຍັງຕ່າງໆກໍດີ ຫຼືວ່າການໃຫ້ອາລົມເປັນທານ ເຊິ່ງວ່າການໃຫ້ອາລົມເປັນທານນີ້ ພຸດທະເຈົ້າເພິ່ນສັນເສີນວ່າ ບຸກຄົນໃດທ່ານໃດທີ່ເຫັນຂໍ້ເຫຼົ່ານີ້ປາກົດຂຶ້ນ ແລະ ສາມາດຫັກຫ້າມໃຈ ຂົ່ມຈິດຂົ່ມໃຈ ຫຼືວ່າປ່ອຍວາງໄປເລີຍ ເປັນການອະໂຫສິກຳໃຫ້ເປັນທານໄປເລີຍ. ຫຼາຍຄົນຫຼາຍທ່ານເຮັດໄດ້ ເພາະວ່າສິ່ງເຫຼົ່ານີ້ບໍ່ໄດ້ຈະຕ້ອງໄປເສຍຄ່າ ຫຼືວ່າເສຍເງິນເສຍຫຍັງ ໃນການອະໂຫສິກຳໃຫ້ເປັນທານ. ແຕ່ວ່າຫຼາຍຄົນຫຼາຍທ່ານກໍຍັງບໍ່ຍອມເຮັດ ເພິ່ນເອີ້ນວ່າເປັນການເກັບໄວ້ຢູ່ໃນໃຈຢູ່ຕະຫຼອດ ເຊັ່ນຄວາມຄຽດຄວາມຊັງມີຫຍັງຕ່າງໆ ເຖິງຈະເປັນຜົວເປັນເມຍ ເປັນພໍ່ເປັນແມ່ ເປັນຍາດພີ່ນ້ອງ ເປັນເພື່ອນມິດສະຫາຍກັນກໍຕາມ ແຕ່ວ່າຄວາມຄຽດຄວາມຊັງ ຄວາມບໍ່ພໍໃຈກໍຍັງເກັບໄວ້ຢູ່. ອັນນີ້ເພິ່ນເອີ້ນວ່າເປັນຄວາມທຸກທີ່ເຮັດໃຫ້ເກີດ. ເພາະສະນັ້ນວ່າ ຄັນຖ້າຫາກວ່າເຮົາບໍ່ເຂົ້າໃຈ ເຮົາກໍຈະເຮັດຜິດໄປຢູ່ຕະຫຼອດ. ໃນເມື່ອວ່າໄດ້ຍິນໄດ້ຟັງຢູ່ ກໍພະຍາຍາມເຮັດໄປ ເຊິ່ງວ່າບໍ່ເກີນຄວາມສາມາດຂອງເຮົາ. ອັນນັ້ນໃນໄນຍະທີ່ວ່າເພິ່ນເວົ້າເຖິງເລື່ອງຂອງຄວາມສຸກເນາະ ຢ່າງທີ່ເຮົາຫຼາຍຄົນຫຼາຍທ່ານໄດ້ຮູ້ໄດ້ເຂົ້າໃຈກັນ. ແລ້ວກໍມາເວົ້າເຖິງການສະແຫວງຫາ ການສະແຫວງຫາວ່າເຮັດແນວໃດ. ພາສາທຳເພິ່ນເອີ້ນວ່າປະລິເຍສະນາ. ໃນການສະແຫວງຫານີ້ ເພິ່ນໃຫ້ແຍກໄວ້ຢູ່ສອງຄວາມໝາຍ ສອງປະເພດ ສອງຄວາມໝາຍ ກໍຄືວ່າ ໜຶ່ງ ການສະແຫວງຫາຢ່າງປະເສີດ ເພິ່ນເອີ້ນອະລິຍະປະລິເຍສະນາ ຄືການສະແຫວງຫາແບບປະເສີດ. ເມື່ອກ່າວໂດຍການດຳເນີນຊີວິດໃນປັດຈຸບັນ ໝາຍເຖິງການສະແຫວງຫາປັດໄຈສຳລັບລ້ຽງຊີວິດຂອງເຮົາໃຫ້ມີຄວາມສຸກ ໃຫ້ມີຄວາມສະດວກສະບາຍຕາມຄວນແກ່ຖານະຂອງແຕ່ລະຄົນແຕ່ລະທ່ານ ແຕ່ວ່າຕ້ອງຢູ່ບົນພື້ນຖານຂອງຄວາມຖືກຕ້ອງ. ຖ້າຫາກຖືກຕ້ອງແລ້ວກໍໝາຍເຖິງວ່າຕັ້ງຢູ່ໃນສິນໃນທຳນັ້ນເອງ ບໍ່ເປັນໄປເພື່ອການບຽດບຽນຕົວເອງ ແລະ ກັບຜູ້ອື່ນໃຫ້ເດືອດຮ້ອນ. ອັນນີ້ ໂດຍມີວັດຖຸປະສົງໃນທາງພຸດທະສາສະໜານີ້ ເພິ່ນກ່າວຢ່າງທີ່ວ່າມານັ້ນເອງ ກໍຄືໃຫ້ເຖິງໂລກຸດຕະລະທຳ ກໍຄືວ່າເຖິງພະນິບພານເປັນທີ່ສຸດ ກໍຄືບໍ່ມີຄວາມເກີດແກ່ເຈັບຕາຍນັ້ນເອງ. ເຊິ່ງທີ່ໃນທາງພຸດທະສາສະໜານີ້ ກໍຄືສູງສຸດກໍຄືເວົ້າເຖິງເລື່ອງນີ້ ເວົ້າເຖິງເລື່ອງຂອງພະນິບພານ ໃນຄວາມໝາຍກໍຄືວ່າ ການທີ່ຝຶກຕົວເອງໃຫ້ຢູ່ເໜືອ ໃຫ້ພົ້ນໄປ. ເຊັ່ນວ່າ ຄັນຖ້າຫາກວ່າໃນມື້ໜຶ່ງ ຫຼືວ່າໃນຊົ່ວໂມງໜຶ່ງ ໃນຂະນະຈິດໜຶ່ງ ທີ່ເຮົາຍັງສະສົມຢູ່ກັບຄວາມພໍໃຈກໍດີ ຫຼືວ່າຄວາມບໍ່ພໍໃຈ ຄັນເຮົາຍັງສະສົມຢູ່ ມັນກໍເປັນສັນຍານຂອງຄວາມທຸກຢູ່ຕະຫຼອດ. ໃນທີ່ນີ້ວ່າ ເຮັດແນວໃດເຮົາຊິຢູ່ເໜືອສິ່ງເຫຼົ່ານັ້ນໄດ້? ກໍດ້ວຍການໄດ້ຍິນໄດ້ຟັງຈາກຫຼັກທຳ ຢ່າງທີ່ບໍ່ວ່າຈະເປັນພະພຸດທະເຈົ້າກໍດີ ຫຼືວ່າພະສາວົກກໍດີ ຫຼືວ່າພໍ່ແມ່ຄູບາອາຈານທີ່ເພິ່ນນຳເອົາຫົວຂໍ້ທຳມາເວົ້າມາກ່າວ ຕາມຄວາມໝາຍ ຕາມໄນຍະມີຫຍັງຕ່າງໆກໍດີ. ອັນນີ້ກໍເພື່ອວ່າ ດ້ວຍຫວັງວ່າຈະໃຫ້ພວກເຮົາທ່ານທັງຫຼາຍໄດ້ຮູ້ໄດ້ເຂົ້າໃຈກັນ ແລ້ວກໍປະຕິບັດກັນໃຫ້ຖືກ. ອັນນີ້ເປັນແນວທາງໃນການດຳເນີນວ່າເຮົາຈະເຮັດແນວໃດໃຫ້ເກີດຄວາມຜາສຸກ ຄວາມຮົ່ມເຢັນ, ບໍ່ວ່າຈະເປັນເລື່ອງຂອງການໃຫ້ທານກໍດີ ດ້ວຍວິທີການຕ່າງໆ. ຫຼາຍຄົນຫຼາຍທ່ານອາດຈະຄຸ້ນເຄີຍກັນກັບຄຳວ່າການເຮັດບຸນ ວ່າບຸນຂອງເຮົາເສາະສະແຫວງຫານີ້ຫຼາຍວິທີການ ກໍຄືດ້ວຍຫວັງວ່າຈະນຳຕົວເອງໃຫ້ພົ້ນໄປຈາກສິ່ງເຫຼົ່ານັ້ນ ໄປພົ້ນໄປຈາກອັນຄວາມທຸກນັ້ນເອງ. ຫຼືວ່າການໃຫ້ທານກໍດີ ການຮັກສາສິນກໍດີ ຫຼືວ່າການສຶກສາໃນຫຼັກທຳ ດ້ວຍການອ່ານ ການໄດ້ຍິນໄດ້ຟັງ ແລ້ວເອົາໄປພິຈາລະນາ. ພາສາທຳເພິ່ນວ່າພັດທະນາ ພາວະນາພັດທະນາ ກໍຄືຄວາມໝາຍກໍວ່າເຮັດໃຫ້ດີ ເຮັດໃຫ້ຈະເລີນນັ້ນເອງ. ຄັນຖ້າຫາກວ່າບຸກຄົນໃດທ່ານໃດມີລະບຽບ ມີຂໍ້ກຳນົດ ມີກົດເກນສຳລັບຕົວເອງໃນການໃຊ້ຊີວິດ ແບບຊີ້ກໍຈະສາມາດສ້າງຄວາມຜາສຸກ ຄວາມຮົ່ມເຢັນໃຫ້ເກີດຂຶ້ນ. ເອີ້ນວ່າມີຮູບແບບ ມີລະບຽບ ມີແບບແຜນຢ່າງດີ. ອັນນີ້ໃນຄວາມໝາຍຂອງຄຳວ່າ ແບບການສະແຫວງຫາແບບປະເສີດ ຈະຕ້ອງບຳເພັນໄປແບບນັ້ນ. ໃນຢ່າງທີສອງນີ້ເພິ່ນເອີ້ນວ່າ ອະນາລິໂຍປະລິເຍສະນາ ເພິ່ນເອີ້ນວ່າການສະແຫວງຫາຢ່າງບໍ່ປະເສີດ. ຄຳວ່າຢ່າງບໍ່ປະເສີດນີ້ກໍຄືໃນຊີວິດປັດຈຸບັນນີ້ ໝາຍເອົາການ ກໍຄືຕ້ອງໄດ້ອາໄສປັດໄຈໃນການມາ ຫຼືວ່າວິທີການທີ່ດຳເນີນນັ້ນ ມັນບໍ່ປະເສີດ ກໍຄືມັນປະກອບໄປດ້ວຍການສະແຫວງຫາແບບບໍ່ຖືກຕ້ອງ ເຊັ່ນ ມີການລັກ ມີການສໍ້ໂກງເອົາຂອງຄົນອື່ນທ່ານອື່ນມາເປັນຂອງຕົວເອງ ເຮັດໃຫ້ຄົນອື່ນທ່ານອື່ນເກີດຄວາມເດືອດຮ້ອນ ມີຫຍັງຕ່າງໆ. ອັນນີ້ໃນຊີວິດຂອງເຮົາ ໃນສັງຄົມບ້ານເມືອງເຮົາແບບຊີ້ ຖາມວ່າເກີດສິ່ງເຫຼົ່ານີ້ເກີດຂຶ້ນບໍ່? ກໍເກີດຂຶ້ນ. ແຕ່ວ່າທີ່ນຳເອົາມາເວົ້ານີ້ກໍຄືວ່າ ບາງຄົນບາງທ່ານທີ່ເຮັດ ຖ້າຫາກໄດ້ຍິນໄດ້ຟັງແລ້ວ ກໍອາດຈະມີການປ່ຽນແປງໄປ ສຳລັບບຸກຄົນທ່ານທີ່ເພິ່ນເຮັດເນາະ. ເຊັ່ນວ່າໃນການລັກ ການສໍ້ໂກງ ສິ່ງເຫຼົ່ານັ້ນຈະກໍ່ໃຫ້ເກີດຄວາມທຸກ ທັງໃນປັດຈຸບັນ ແລະ ອະນາຄົດຂ້າງໜ້າຕໍ່ໆໄປ. ຄັນຖ້າຫາກວ່າເຮົາປາດຖະໜາຜົນກໍຄືຄວາມສຸກ ທັງໃນປັດຈຸບັນ ແລະ ອະນາຄົດຂ້າງໜ້າ. ເພາະສະນັ້ນເຮົາຕ້ອງເຂົ້າໃຈວ່າໃນເຫດໃນຜົນທີ່ເຮົາເຮັດໄປໃນປັດຈຸບັນນີ້ ວ່າເຮົາເຮັດສິ່ງໃດ ປະກອບໄປດ້ວຍຄວາມຖືກຕ້ອງບໍ່ ເປັນປະໂຫຍດໃຫ້ແກ່ຕົວເອງບໍ່ ແກ່ບຸກຄົນອື່ນທ່ານອື່ນບໍ່ ແບບຊີ້ ເຮົາກໍຕ້ອງເຂົ້າໃຈ. ເພິ່ນເອີ້ນວ່າເປັນການສ້າງເຫດສ້າງປັດໄຈໃນປັດຈຸບັນ ເພື່ອໃຫ້ເຖິງຄວາມສຸກທີ່ຈະມາ ເປັນການສອດສະແຫວງຫາໃຫ້ຖືກຕ້ອງນັ້ນເອງ ໃຫ້ຖືກຕ້ອງໃນທາງທຳ. ແຕ່ວ່າຄັນຖ້າຫາກວ່າເຮົາຮູ້ ແຕ່ວ່າເຮົາບໍ່ຍອມປ່ຽນ ຫຼືວ່າເຮົາຍັງດຳເນີນຊີວິດໄປແບບນັ້ນຢູ່ ປະກອບການປະພຶດການປະຕິບັດຕົວເອງໄປແບບນັ້ນຢູ່ ກໍຈະ ຜົນທີ່ສຸດກໍຄືຄວາມທຸກເກີດຂຶ້ນນັ້ນເອງ. ຄືຈະຕ້ອງໄດ້ວຽນວ່າຍຕາຍເກີດຢູ່. ແມ່ນຢູ່ວ່າຄວາມທຸກເຫຼົ່ານັ້ນ ຫຼືວ່າໃນຄວາມໝາຍໜຶ່ງກໍຄືວ່າບາບກຳ ບາບກຳເຫຼົ່ານັ້ນອາດຈະບໍ່ໃຫ້ຜົນໃນປັດຈຸບັນ. ເຊິ່ງວ່າໃນທາງທຳນີ້ເພິ່ນໃຫ້ຄວາມໝາຍຢູ່ວ່າ ກຳທີ່ເຮົາເຮັດ ບໍ່ວ່າຈະເປັນຝ່າຍທີ່ເປັນບຸນກໍດີ ຫຼືວ່າຝ່າຍທີ່ເປັນບາບ, ຖ້າເຮັດດີເພິ່ນກໍຈັດເປັນບຸນ, ຖ້າເຮັດບໍ່ດີກໍຈັດເປັນບາບ ແບບຊີ້. ບຸນນີ້ໃຫ້ຜົນແບບໃດ, ບາບນີ້ໃຫ້ຜົນແບບໃດ? ເວລາໃຫ້ຜົນນີ້ ໜຶ່ງກໍຄືໃຫ້ຜົນໃນປັດຈຸບັນ, ສອງມາໃຫ້ຜົນຕາມລຳດັບ, ສາມມານີ້ເຖິງເວລາ, ເພິ່ນເອີ້ນວ່າເຖິງການເຖິງເວລາ, ກຳເຫຼົ່ານັ້ນກໍຈະໃຫ້ຜົນ. ເຊິ່ງຫຼາຍຄົນຫຼາຍທ່ານຈະເຫັນຢູ່ວ່າ ບຸກຄົນນັ້ນທ່ານນັ້ນເປັນຫຍັງເຮັດຜິດຢູ່, ເຮັດບໍ່ຖືກ, ເປັນຫຍັງກໍຄືບໍ່ເຫັນເກີດກຳ ເກີດມີຫຍັງ ຫຼືວ່າບໍ່ໄດ້ຮັບຜົນກຳ. ອັນນັ້ນກໍສະແດງວ່າກຳນັ້ນຍັງບໍ່ທັນເຖິງການເຖິງເວລາ ຫຼືວ່າຍັງບໍ່ທັນເຖິງລຳດັບເທື່ອ. ອັນນີ້ກໍຕ້ອງ ທ່ານທັງຫຼາຍກໍຕ້ອງເຂົ້າໃຈໃນເລື່ອງຂອງກຳ ວ່າກຳນີ້ໃຫ້ຜົນໃນຕອນໃດ ໃນເວລາໃດ. ອັນນີ້ເຊື່ອວ່າຫຼາຍຄົນຫຼາຍທ່ານຮູ້ ແລະ ເຂົ້າໃຈກັນເນາະ. ອັນນີ້ກໍຕ້ອງເຂົ້າໃຈວ່າໃນທາງທຳຂອງເຮົາວ່າເປັນແບບນັ້ນເນາະ ແລະ ການທີ່ນຳເອົາຫຼັກທຳເຫຼົ່ານີ້ມາເວົ້າມາກ່າວ ກໍເພື່ອວ່າໃຫ້ເຮົາທ່ານທັງຫຼາຍໄດ້ຮູ້ໄດ້ເຂົ້າໃຈ ແລະ ກໍຈະໄດ້ວາງແຜນໃຫ້ຖືກ, ວາງແຜນໃຫ້ແກ່ຊີວິດຂອງຕົວເອງໃຫ້ດີ. ເພາະວ່າທຸກສິ່ງທຸກຢ່າງມີເຫດມີຜົນ ກໍເກີດມາຈາກການກະທຳຂອງເຮົານັ້ນເອງ. ບໍ່ວ່າຈະດ້ວຍການເຮັດກໍດີ, ການເວົ້າກໍດີ, ການຄິດກໍດີ. ອັນນີ້ກໍຄືວ່າ ໃນວາລະທີ່ໝໍ້ໃກ້ໃນຄວາມໝາຍຂອງຄຳວ່າປະວາລະນາອອກພັນສາ, ເຊິ່ງວ່າຫຼາຍຄົນຫຼາຍທ່ານກໍເສາະສະແຫວງຫາໃນການບຳເພັນສ້າງຄຸນງາມຄວາມດີ, ສ້າງບຸນສ້າງບາລະມີໃຫ້ແກ່ຕົວເອງ. ອັນນີ້ເປັນການທີ່ສາມາດເຮັດໄດ້ເນາະ. ການທີ່ນຳເອົາຫົວຂໍ້ທຳມາເວົ້າມາກ່າວ ກໍໄດ້ຫວັງວ່າຈະໃຫ້ເປັນປະໂຫຍດແກ່ທ່ານທັງຫຼາຍໃນປັດຈຸບັນເນາະ. ກໍຖືວ່າມື້ນີ້ກໍສົມຄວນແກ່ເວລາເນາະ ໃນການນຳເອົາຫົວຂໍ້ທຳ. ຕໍ່ໄປກໍຈະໄດ້ເປີດສາຍນຳໄມ, ແຕ່ວ່າກ່ອນຈະເປີດສາຍນຳໄມນີ້ ກໍຢາກແຈ້ງຂ່າວບຸນຂ່າວກຸສົນໃຫ້ແກ່ທ່ານທັງຫຼາຍໄດ້ຍິນໄດ້ຟັງ ທີ່ວັດປ່ານາໂຄນນ້ອຍ ໂດຍພະອາຈານສີທົນ ໄຊຍະວົງສອນເນາະ ພ້ອມດ້ວຍຄະນະວິປັດສະນາຈານ ເພິ່ນໄດ້ເປີດການຝຶກອົບຮົມໃນຫົວຂໍ້ສຸກແທ້ໃນຊີວິດ ນັບຕັ້ງແຕ່ວັນທີ 11 ຫາວັນທີ 13 ເດືອນຕຸລາ ປີ 2014 ນີ້ເນາະ. ໃນການຝຶກຝົນຕົນໃນທາງພຸດທະສາສະໜານີ້ເປັນຫົນທາງການມີຊີວິດຢ່າງມີຄວາມສຸກ ໃຫ້ເຮົາຢູ່ກັບຊີວິດປະຈຳວັນ ແລະ ວຽກງານໄດ້ດ້ວຍລົມຫາຍໃຈທີ່ມີຄວາມສະຫງົບ ກັບມາສູ່ຄວາມດີງາມ ແລະ ມີປັນຍາສ້າງສັນແກ້ໄຂບັນຫາ. ອັນນີ້ເພິ່ນເອີ້ນວ່າເປັນການຝຶກເນາະ ສຳລັບທ່ານໃດ ບໍ່ວ່າຈະເປັນຄົນໜຸ່ມ ໜຸ່ມຍິງສາວ ມີຫຍັງຕ່າງໆ ຍິງໜຸ່ມຊາຍໜຸ່ມເນາະ ສາມາດເຂົ້າຮ່ວມກັບເພິ່ນໄດ້ເນາະ. ໂດຍນິມົນ. ໂດຍອັນນີ້ກໍມາເຖິງເວລາທີ່ເຮົາຈະຕ້ອງໄດ້ເພີ່ມຄວາມຮູ້ດ້ານການສົນທະນາທຳ. ໂດຍ ຄືຜູ້ໃດມີຄວາມສົນໃຈຢ່າງໃດກໍໄດ້ເອົາຄວາມສົນໃຈຂອງເຮົາມາແກ້ໄຂ ບໍ່ໃຫ້ມັນໜັກອົກໜັກໃຈຢູ່ ຄືມີການຕອບຄຳຖາມເນາະ. ໂດຍ ຂໍອະນຸຍາດຮັບສາຍ. ຈະເລີນພອນ. ນະມັດສະການອາຈານ. ເຊີນເລີຍ. ອາຈານ ຂ້ານ້ອຍຂໍຖາມເລື່ອງຄອບຄົວນີ້ນະ ອັນມາຢືມເງິນນຳຂ້ານ້ອຍຫັ້ນ ທັງພໍ່ທັງແມ່ ທັງພີ່ທັງນ້ອງ ທັງອ້າຍທັງເອື້ອຍ ຈຳນວນຫຼາຍເຕີບ. ອັນນີ້ຢືມແລ້ວລະໄດ້ແລ້ວລະບໍ່ມາໃຊ້ ບໍ່ມາຈ່າຍ ຫຼົບຫຼີກ ຫຼົບຫຼີກໄປທາງໃດກໍບໍ່ຮູ້ ຊອກຫາຄົນກໍບໍ່ເຫັນ ໜີຈາກບ້ານນັ້ນໄປ. ແລ້ວຂ້ານ້ອຍວ່າໃຈຮ້າຍຫຼາຍ ແລ້ວຂ້ານ້ອຍຊິຈ້າງຄົນເຮັດ ເຮັດໄປເຮັດມັນເປັນອອກຮ້ອນອອກຮົນ ກໍບໍ່ສະບາຍຫັ້ນນະ. ບໍ່ບາບບໍ່ອາຈານ? ບາບແນ່ນອນເລີຍ. ບໍ່ແມ່ນບາບຮ້ອຍ ເຂົາເຈົ້າເງິນເຮົາໄປເດ້ ເຂົາເຈົ້າກໍບໍ່ບາບວ່າຊັ້ນ. ບາບເປັນເລື່ອງຂອງເຂົາເຈົ້າເດ້. ຄັນເຮົາບໍ່ຢາກບາບ ຄັນເຮົາບໍ່ຢາກບາບ ເຮົາກໍປະຕິບັດຕາມຫຼັກທຳ ກໍຄືປ່ອຍວາງເນາະ. ເຮັດໄດ້ຢູ່ບໍ່? ແປວ່າບໍ່ເອົາເລີຍວ່າເງິນຈຳນວນນັ້ນ. ກໍ ກໍຄືຄັນເຮົາຍັງເປັນຫ່ວງ ດຽວນີ້ເຮົາເປັນທຸກຢູ່ແມ່ນບໍ່? ໂດຍ ເນາະ ເປັນຫ່ວງ ຢາກໄດ້ເງິນກ້ອນຄືນມາ ຊິໄປຈ້າງໝໍຫຍັງມາເຮັດໃຫ້. ໄປເຮັດກໍແຮ່ງເປັນກຳຕໍ່ກັນແຫຼະເນາະ. ເຊິ່ງໃນທາງສາສະໜາພຸດເພິ່ນບໍ່ສັນເສີນເລື່ອງແບບນີ້ເນາະ. ເພິ່ນວ່າອະໂຫສິກຳໃຫ້ຊະ ຕາຍໄປກໍເອົາໄປນຳບໍ່ໄດ້ນະ ແມ່ນບໍ່? ໂດຍ. ໃນໂລກຂອງມະນຸດກໍເປັນແບບນີ້ນະ ເນາະ. ແລ້ວມີຫຍັງເພີ່ມເຕີມຕື່ມບໍ່? ມີຂໍ້ດຽວນະອາຈານ. ດຽວຈະໃຫ້ຍາພໍ່ຄຳໄພເພິ່ນຂະຫຍາຍຄວາມເພີ່ມເຕີມຕື່ມເນາະ. ໂດຍ. ສາທຸ. ກ່ຽວເລື່ອງໜີ້ເລື່ອງສິນນີ້ນະ ໂດຍ ຖ້າເຮົາຄິດຢາກໃຫ້ຜູ້ອື່ນ ຫຼືວ່າຜູ້ອື່ນມາຂໍອ້ອນວອນເຮົານະ ໃຫ້ເຮົາຄິດກ່ອນ ຄິດກ່ອນລ່ວງໜ້າກ່ອນວ່າ ຖ້າເຮົາໃຫ້ໄປແລ້ວນີ້ ເຂົາຈະໃຊ້ເຮົາກໍເອົາ ບໍ່ໃຊ້ເຮົາ ເຮົາກໍບໍ່ເອົາ ອັນນັ້ນ ໂດຍ ເຮົາຈຶ່ງຕ້ອງຕົກລົງໃຈໃຫ້. ຖ້າຕົກລົງໃຈໃຫ້ໄປແລ້ວນີ້ ຖ້າມັນເປັນເລື່ອງເປັນລາວມາພາຍຫຼັງນີ້ ມັນຈະຮ້ອນທັງສອງຄົນ ໂດຍ ຜູ້ໃຫ້ ແລະ ຜູ້ຮັບ. ນັ້ນເຮົາກໍປ່ອຍວາງຊະ ເຂົາໃຫ້ກໍເອົາ ບໍ່ໃຫ້ກໍຢ່າ ໃຫ້ມື້ໃດກໍເອົາມື້ນັ້ນ ບໍ່ໃຫ້ກໍແລ້ວ. ໂດຍ ບ່ອນນີ້ແຫຼະທີ່ມັນຍາກ ກໍຄືວ່າການເອົາຊະນະໃຈຕົວເອງ. ນັ້ນແຫຼະ. ການທີ່ຈະໃຫ້ຍົກໜີ້ໃຫ້ເຂົານີ້ ມັນເອົາຊະນະຍາກ. ເອົາຊະນະຍາກ. ເພາະວ່ານິໄສຂອງໂລກເປັນແບບນີ້ເດ້. ໂດຍທີ່ວ່າໃນທາງທຳນີ້ເພິ່ນບໍ່ສັນເສີນເນາະ. ໂດຍ ບໍ່ສັນເສີນ. ວ່າເຮົາຊິໄປເຮັດຂອງເຮັດຫຍັງໃສ່ຄົນອື່ນຫັ້ນນະ. ໂອ້ ມັນ ນັ້ນແຮ່ງກຳໜັກເດ້. ເປັນບາບເປັນກຳໜັກເດ້ ຕໍ່ກັນ. ບໍ່ກ່ຽວເລື່ອງອັນໜີ້ສິນຊ້ຳເດ້. ໂດຍ ມັນບໍ່ສິ້ນສຸດກັນຈັກເທື່ອ. ແປວ່າເຈດຕະນາເດ້ ຂ້ານ້ອຍ. ໂດຍ ໂດຍ ຂໍອະນຸຍາດຮັບສາຍ. ຈະເລີນພອນ. ຂໍນະມັດສະການພະອາຈານ. ຂ້ານ້ອຍຢາກຖາມອັນນີ້ເນາະ ອັນນີ້ຍາດທີ່ຖາມນະ ເພິ່ນໃຫ້ອັນຂ້ານ້ອຍຖາມນະ. ອາຍຸເພິ່ນໄດ້ອັນ 45 ປີນີ້ນະ ເພິ່ນເລີຍທານໂລງສົບນະ. ບັດນີ້ທານໂລງສົບໄປແລ້ວ ແລ້ວຍັງອອກມາຍັງລົດຍັງຕຳຄົນຢູ່ຫັ້ນນະ. ເພິ່ນວ່າອັນ ຜູ້ເຖົ້າຜູ້ແກ່ເພິ່ນວ່າ ໂອ້ຍ ເຈົ້າອາຍຸອັນນະ 40 ປາຍປີ ເຈົ້າທານໂລງສົບບໍ່ໄດ້ນະ ຕ້ອງແມ່ນ 50-60 ທານໂລງສົບໄດ້ນະ. ຂໍໃຫ້ອັນພະອາຈານອັນອະທິບາຍໃຫ້ຂ້ານ້ອຍ. ມີຄຳຖາມດຽວເນາະ. ກ່ຽວເລື່ອງບຸນເລື່ອງບາບນີ້ ບໍ່ກ່ຽວກັນກັບເລື່ອງທານ. ໂດຍ. ເລື່ອງທານນັ້ນເປັນແນວໜຶ່ງໄດ້ແມ່ອອກ. ເລື່ອງທານນັ້ນ ເຮົາທານເສຍສະຫຼະຂອງເຮົາໃຫ້ເພື່ອຜູ້ອື່ນ ໃຫ້ຜູ້ອື່ນມີຄວາມສຸກ ໂດຍ ໃຫ້ຜູ້ອື່ນໄດ້ຮັບຜົນປະໂຫຍດກ່ຽວກັບເຮົາ. ໂດຍ. ໃຫ້ເປັນຈິດໃຈຂອງເຮົາ ມັນເບີກບານກັນໃຫ້ ບໍ່ຖືວ່າອາຍຸເທົ່ານັ້ນເທົ່ານີ້ດອກ. ໂດຍ. ສ້າງບຸນສ້າງກຸສົນ ເຮົາສ້າງໄວ້ແຕ່ເນີນໆ ພີ້ນະ ວ່າແຕ່ອາຍຸຍັງໜຸ່ມ ເປັນ ໂດຍ ຕ້ອງເຖົ້າ ມັນກໍໄດ້ສ້າງຫຼາຍ ໂດຍ ບຸນຫຼາຍ. ກ່ຽວກັບອຸປະສັກຕ່າງໆ ມັນເປັນເລື່ອງໜຶ່ງຕ່າງຫາກ. ໂດຍ. ເລື່ອງ ມັນບໍ່ແນ່ເນາະ ກໍ ມັນບໍ່ແນ່ ຈະຕ້ອງໄດ້ເຖິງອາຍຸ 50-60 ແລ້ວ ຈັ່ງຄ່ອຍຊິໃຫ້ທານ. ບາງເທື່ອບໍ່ເຖິງ ບາງເທື່ອ ໂດຍ ບໍ່ໄດ້ທານຊ້ຳ. ໂດຍ ໃນການທານໂລງນີ້ກໍຖືວ່າເປັນຄຸນເປັນປະໂຫຍດຫຼາຍ. ເປັນປະໂຫຍດຫຼາຍ. ໂດຍ ມີໂອກາດ ເພາະສະນັ້ນມີໂອກາດກ່ຽວເຮັດໂລດບໍ່? ບໍ່ໄດ້ກ່ຽວວ່າຈະຕ້ອງເຖິງອາຍຸກ່ອນຈະຄ່ອຍເຮັດວ່າຊີ້. ເຊິ່ງວ່າເປັນຄວາມເຊື່ອເນາະ ວ່າຄົນເຖົ້າຄົນແກ່ມັກເວົ້າ ອາຍຸບໍ່ຮອດຢ່າໄປເຮັດຫັ້ນນະ. ເປັນການເຮັດສ້າງຄຸນງາມຄວາມດີ ກໍຖືວ່າເປັນບຸນເປັນກຸສົນເນາະ. ເປັນບຸນແລ້ວ. ກ່ຽວເຮັດໄວ້ໂລດ. ມີອັນໃດບໍ່ມີອັນໃດກໍເປັນບຸນແລ້ວ. ໂດຍ ເຊັ່ນວ່າການທານໂລງກໍດີ ຫຼືວ່າຢ່າງທີ່ເພິ່ນເວົ້າໃນປະເດັນທີ່ວ່າ ຫຼາຍຄົນຫຼາຍທ່ານຢາກຈະໃຫ້ຊີວິດຂອງຕົວເອງມີຄວາມສຸກ ແຕ່ວ່າຍັງບໍ່ສາມາດອັນນັ້ນໄດ້ເທື່ອ ປ່ອຍວາງໃນຄວາມທຸກເຫຼົ່ານັ້ນ ກໍຄືຍັງມີການສໍ້ໂກງກັນໄປຊີ້ ບໍ່ວ່າຈະເປັນຄົນໃກ້ໂຕ ເປັນເອື້ອຍ ເປັນອ້າຍ ເປັນພີ່ນ້ອງກັນ ເລື່ອງຂອງຄວາມສໍ້ໂກງກັນນີ້ມັນກໍມີຢູ່ຕະຫຼອດ. ຕັ້ງແຕ່ວ່າຄັນໃຫ້ທານໄດ້ແບບຊີ້ ຢ່າງທີ່ເຮົາເຫັນໃນສັງຄົມ ບໍ່ວ່າ ຫຼືວ່າໃນຕ່າງປະເທດ ເຂົາເຈົ້າກໍມີແບບຄົນທຸກຍາກແບບຊີ້ນະ. ໂດຍ. ໂດຍ ສຳລັບເຮົານີ້ ຄັນເຮົາໃຫ້ທານໄປແບບຊີ້ນີ້ ກໍຖືວ່າມັນກໍເປັນບຸນເປັນກຸສົນ. ເພາະວ່າຫຼາຍຄົນຫຼາຍທ່ານກໍເຫັນຄວາມເປັນຈິງຢູ່ວ່າ ເວລາເຮົາຕາຍ ເຮົາກໍເອົາຫຍັງໄປນຳບໍ່ໄດ້. ບໍ່ວ່າເຮົາຈະມີບ້ານຫຼັງໃຫຍ່ກໍດີ ວ່າມີລົດ ມີຫຍັງ ມີເງິນມີຄຳ ມີຫຍັງກໍຕ່າງໆກໍດີ ເຮົາບໍ່ສາມາດເອົາໄປນຳໄດ້. ແຕ່ສິ່ງທີ່ເຮົາເອົາໄປນຳໄດ້ກໍຄືຄຸນງາມຄວາມດີ ເອີ້ນວ່າເປັນບຸນເປັນກຸສົນທີ່ເຮົາເຮັດໄວ້ນັ້ນເອງ. ໃນເມື່ອວ່າເຮົາເຂົ້າໃຈໃນສິ່ງເຫຼົ່ານີ້ ການທີ່ເຮົາຈະເຂົ້າໃຈ ເຮົາກໍຕ້ອງໄດ້ຄິດຢູ່ຕະຫຼອດ, ຄິດຫາເຫດຫາຜົນຢູ່ຕະຫຼອດວ່າ ເຮົາສົມຄວນທີ່ຈະເລືອກເອົາສິ່ງໃດ, ສິ່ງໃດເປັນປະໂຫຍດ, ສິ່ງໃດບໍ່ເປັນປະໂຫຍດ. ເພິ່ນຈະຄ່ອຍບອກວ່າ ສິ່ງໃດບໍ່ເປັນໄປເພື່ອການບຽດບຽນຕົວເອງ ແລະ ຄົນອື່ນ. ກໍຄືໝາຍເຖິງອາລົມ, ອາລົມໃດທີ່ເຮົາຄິດໄປແລ້ວມັນບຽດບຽນເຮົາ, ເຮັດໃຫ້ເຮົາບໍ່ມີຄວາມສຸກ, ເຮັດໃຫ້ຄົນອື່ນບໍ່ມີຄວາມສຸກ, ເຮົາກໍສົມຄວນທີ່ຈະລະອາລົມນັ້ນອອກໄປ. ອັນນີ້ໃນທາງທຳທີ່ເວົ້າມາຜ່ານມາ. ໂດຍ ເພາະສະນັ້ນຂ້ອຍບອກວ່າ ເຮົາຕ້ອງເຂົ້າໃຈໃນເລື່ອງຂອງອາລົມ, ອາລົມ ຫຼືວ່າວັດຖຸມາເປັນເຫຍື່ອລໍ້, ເຫຍື່ອລໍ້ເຫຼົ່ານັ້ນມັນຖືກຕ້ອງບໍ່? ຄັນມັນບໍ່ຖືກຕ້ອງ ເຮົາມີປັນຍາ ເຮົາພິຈາລະນາເຫັນແລ້ວກໍຕ້ອງປ່ອຍ. ເຊັ່ນວ່າ ເອົາ ຄວາມເສຍດາຍເນາະ ຂ້ານ້ອຍ ວ່າ ໂອ້ ເງິນກ້ອນໃຫຍ່ເດ້ ບໍ່ແມ່ນພະອາຈານ ບໍ່ແມ່ນຍາພໍ່ ຍັງບໍ່ຮູ້ຈັກເດ້ວ່າມັນເປັນແນວໃດ. ມັນກໍແມ່ນຢູ່ ແຕ່ວ່າໃນທາງທຳເຮົາມີຮູບແບບແບບນີ້ ວິທີການປະຕິບັດແບບນີ້. ຄັນຖ້າຫາກວ່າທ່ານຈະຖືເອົາໄປປະພຶດປະຕິບັດກໍໄດ້ ຫຼືວ່າຖ້າຫາກວ່າເຫດຜົນຂອງທ່ານວ່າ ຂ້ານ້ອຍຍັງເຮັດບໍ່ທັນໄດ້ເທື່ອ ກະແລ້ວແຕ່ວ່າທ່ານຈະປະຕິບັດເນາະ. ແຕ່ວ່າສິ່ງເຫຼົ່ານັ້ນມັນກໍຍັງເປັນສັນຍານຂອງຄວາມທຸກໃຫ້ເກີດຂຶ້ນຢູ່ ທັງໃນປັດຈຸບັນເນາະ ກິນບໍ່ໄດ້ ນອນບໍ່ຫຼັບ ເປັນທຸກ ຄິດຢູ່ຕະຫຼອດເນາະ ຂ້ານ້ອຍ ກໍຄືເຫດຜົນສິ່ງເຫຼົ່ານັ້ນນັ້ນເອງ. ຈະເລີນພອນ. ນະມັດສະການພະອາຈານ. ຫຼີກວິທະຍຸລົງແດ່ເນາະພໍ່. ໂດຍ ໂດຍ ໂດຍ. ຂ້ານ້ອຍເຕືອນຕື່ມວ່າ ມີແມ່ອອກໂທມາວ່າ ເຮັດໂລງສົບແລ້ວນະ ຍັງມີອາການອຸບັດຕິເຫດອັນນັ້ນອັນນີ້ຢູ່ຫັ້ນນະເນາະ. ແຕ່ວ່າເປັນນຳເຮັດໂລງສົບບໍ່ ເພິ່ນວ່າຊັ້ນແມ່ນບໍ່? ແມ່ນລະ. ອາຍຸຍັງອ່ອນຍັງນ້ອຍ ເປັນເຮັດໂລງສົບບໍ່ ເພິ່ນວ່າຊັ້ນ. ອັນນີ້ລະ ຂ້ານ້ອຍຈະເຕືອນຕື່ມວ່າ ກ່ຽວແກ່ກັບອັນສະຕິຫັ້ນນະ ກ່ອນຈະອອກໄປ ຫຼືວ່າຈະກັບມາບ້ານຫັ້ນນະ ຕ້ອງມີສະຕິຢູ່ສະເໝີ ຫຼືວ່າຈະໄປເຮັດອັນການມຶນເມົາ ຈະໄປກິນການມຶນເມົາ ກໍມີສະຕິຢູ່ສະເໝີ ແລ້ວກະເຫີຍໄປອັນເລື່ອງອັນອຸບັດຕິເຫດອັນນັ້ນນະ ການມຶນເມົາແລ້ວກະຂາດສະຕິ. ຂ້ານ້ອຍຢາກເຕືອນຕື່ມອັນນັ້ນເນາະ. ມີເທົ່ານັ້ນເນາະ. ໂດຍ ໂດຍ. ສາທຸ. ພໍ່ອອກເພິ່ນສະແດງຄວາມເຫັນເພີ່ມເຕີມຕື່ມ ກໍຄືວ່າໃຫ້ມີສະຕິເນາະ. ໂດຍ ເພີ່ມຄວາມຮູ້ ເພີ່ມຄວາມສະຕິ ໃຫ້ມີສະຕິຕື່ມເນາະ ໃນການໄປການມາ. ແຕ່ວ່າກໍສຳຄັນຢູ່ວ່າ ບາງເທື່ອເຮົາມີສະຕິຢູ່ ແຕ່ຄົນອື່ນເຂົາບໍ່ມີສະຕິ. ເຊັ່ນວ່າຂີ່ລົດຂີ່ລາຢູ່ ເຮົາກໍມີສະຕິລະມັດລະວັງ ແຕ່ຄົນອື່ນບໍ່ມີ ກໍມາຕຳເອົາກໍມີແບບຊີ້. ອັນນີ້ກໍຖືວ່າມັນເປັນປົກກະຕິ. ຄັນຖ້າຫາກວ່າຄົນທັງຫຼາຍມີສະຕິລະມັດລະວັງຕົວເອງ ເຄົາລົບ ແລະ ໃຫ້ກຽດກັນ ມັນກໍຈະບໍ່ເກີດຂຶ້ນ. ແຕ່ວ່າຄູ່ມື້ນີ້ກໍເປັນເພາະເຫດອັນໃດ ກໍບໍ່ຮູ້ຈັກຄືກັນເນາະ ຍາພໍ່ວ່າແນວໃດ? ກໍເພາະເຫດເຮົາຂາດທຳນີ້ແຫຼະອາຈານ. ຂາດທຳບໍ? ໂດຍ ໂດຍ ທຸກຢ່າງມັນເກີດຂຶ້ນ ມັນຕັ້ງຢູ່ ມັນປ່ຽນໄປ ກ່ຽວກັບເລື່ອງທຳທັງນັ້ນ. ໂດຍ ເຮົາຂາດທຳແລ້ວມັນກໍມີການຂາດຕົກບົກຜ່ອງດ້ານສະຕິ ດ້ານປັນຍາ. ໂດຍ ການໄປການມາ ການເໜັງຕີງ ການເວົ້າຈາປາໄສຕ່າງໆນີ້ ຖ້າຫາກເປັນຄືແບບພະພຸດທະເຈົ້ານີ້ ເພິ່ນມີສະຕິຢູ່ທຸກອາລົມຫັນໃຈ. ໂດຍ ບາດນີ້ເຮົາລະຂາດ ບາດນີ້ ຄັນຖ້າເຮົາຂາດນີ້ ຄຳວ່າເລື່ອງວ່າເຮົານີ້ ໂດຍ ມັນກວມກັນທຸກຄົນ. ໂດຍ ເນາະ ທຸກຊີວິດ ເປັນວ່າເຮົາຕ້ອງເວົ້າວ່າເຮົາໂລດ. ໂດຍ ຄືເຮົາຂາດທຳ ປະເທດຊາດຂາດທຶນ ເພາະຄົນປະຊາຊົນຂາດທຳ. ອັນນີ້ຄັນເຮົາຂາດທຳ ທຳມາຂໍ້ໃດ ທຳຂໍ້ສະຕິ ຂໍ້ປັນຍາ ມັນກໍ ໂດຍ ຂາດຢູ່ແລ້ວ ມັນກໍຂາດຕົກບົກຜ່ອງໄປ ມັນ ກໍຄືບໍ່ເຄົາລົບໃນລະບຽບໃນກະຕິການັ້ນ ນັ້ນແຫຼະ ເອງ. ບໍ່ເຄົາລົບ ໂດຍ ກໍແມ່ນຂາດທຳ. ໂດຍ ບໍ່ຕັ້ງຢູ່ໃນລະບຽບ ບໍ່ຕັ້ງຢູ່ໃນອັນ ໃນກະຕິກາ ກົດຈະລາຈອນບໍ ກົດການເດີນໄປເດີນມາບໍ ໂດຍ ກົດທຳມະຊາດຫັ້ນແຫຼະ ຂອງເຮົາ ໂດຍ ຕົວຈິງນະ ທຸກຢ່າງມັນບໍ່ມີໃຜບັນຍັດອັນໃດດອກ. ກົດຈະລາຈອນກໍມາຈາກກົດທຳມະຊາດຄືກັນ. ໂດຍ. ແລະ ກົດໝາຍກໍມາຈາກກົດທຳມະຊາດຄືກັນ. ໂດຍ. ຄັນຜິດແປກຈາກກົດທຳມະຊາດນະ ມັນເປັນໄປທາງທີ່ບໍ່ດີໂລດ. ບໍ່ຖືກຕ້ອງ. ບໍ່ຖືກຕ້ອງໂລດ ເຮັດໃຫ້ຜິດປົກກະຕິເດ້. ເກີດຄວາມທຸກໂລດ. ໂດຍ ເກີດຄວາມທຸກໂລດແຫຼະ. ໂດຍ. ຄົນສ່ວນຫຼາຍສະແຫວງຫາຄວາມສຸກ ແຕ່ວ່າກໍຍັງພາກັນເຮັດ ໂດຍ ໃນສິ່ງທີ່ເປັນທຸກ. ກໍຄືວ່າ ອັນສິ່ງທີ່ມັນເປັນສຸກທີ່ສຸດນະເນາະ ເປັນສຸກທີ່ສຸດໃນໂລກນະ ແລ້ວແຕ່ບໍ່ມີຜູ້ສະແຫວງຫາກໍມີເດ້. ໂດຍ. ຄືຕົວຢ່າງວ່າຄວາມສຸກ ເຮົາຢາກໃຫ້ຄວາມສຸກ ຢາກມີຄວາມສຸກນີ້ ເພິ່ນວ່າຄວາມສຸກອື່ນໃດເນາະ ທີ່ສຸກ ອາມິດສຸກເນາະ ເພິ່ນຮ້ອງວ່າອາມິດສຸກ. ໂດຍ. ຄືສຸກຈາກການໄດ້ກິນ ການໄດ້ເສບ ການໄດ້ອັນໃດຕ່າງໆ ຄືຮູບ ສຽງ ກິ່ນ ລົດ ໂຜດຖຳພະ ທຳມາລົມຕ່າງໆນະ. ໂດຍ. ສຸກຢ່າງນີ້ມັນມີທຸກລໍຢູ່. ໂດຍ. ສຸກຢ່າງນີ້ນະ ຄືໄດ້ມີເງິນຫຼາຍບໍ່ ໄດ້ມ່ວນ ໄດ້ອັນນະ ທາງກາມາລົມບໍ່ ຫຍັງຕ່າງນີ້. ໂດຍ. ທຸກຢ່າງນະ ຄວາມສຸກທຸກຢ່າງນີ້ ໂດຍ. ຍັງມີຄວາມທຸກລໍຢູ່. ໂດຍ. ສະນັ້ນ ຄວາມສຸກທີ່ເປັນອະມະຕະສຸກ ຫຼືວ່າເປັນນິລະມິດສຸກ ທີ່ຄວາມສຸກບໍ່ມີອັນອາມິດເຈືອປົນນະ ໂດຍ ແລ້ວໃຜບໍ່ຊອກຫາ. ໂດຍ. ແຕ່ຄວາມຈິງມັນມີຢູ່ເດ້ ມີຢູ່ ຄວາມສຸກ ໂດຍ ທີ່ວ່າສຸກແລ້ວບໍ່ມີອັນຄວາມທຸກເກີດຂຶ້ນຕາມພາຍຫຼັງ ມີຢູ່. ໂດຍ. ຄືສຸກຈາກສະມາທິ. ໂດຍ. ສຸກຈາກການເຂົ້າຊານນີ້. ໂດຍ. ການເຂົ້າຊານບໍ່ແມ່ນໄປເພື່ອອັນໃດອື່ນເດ້ ບໍ່ແມ່ນເພື່ອຈະໃຫ້ອັນເສຍເບ້ຍເສຍເງິນ ບໍ່ໃຫ້ເສຍໜ້າທີ່ ບໍ່ໃຫ້ເສຍອາລົມ ບໍ່ໃຫ້ເສຍອັນຊັບສິນເງິນທອງ ບໍ່ມີເສຍເດ້. ໂດຍ. ມີແຕ່ເພີ່ມ ເພີ່ມ ເພີ່ມເລື້ອຍໆ. ໂດຍ. ແຕ່ຄົນບໍ່ເຫັນ. ທີ່ຈິງມີຢູ່ໃນໂຕເນາະ. ມີຢູ່ໃນໂຕເອງຫັ້ນແຫຼະ. ໂດຍ. ບໍ່ຕ້ອງຊອກຫາບ່ອນອື່ນນະ ຕົວເອງຫັ້ນແຫຼະ. ໂດຍ. ກໍຄືເຮົາໄປນັ່ງສະມາທິ ເຂົ້າຈະເລີນປະຖົມະຊານ ທຸຕິຍະຊານໄປຊັ້ນນະ. ໂດຍ. ມັນບໍ່ມີອັນອື່ນສຸກນອກຈາກນີ້ ເພາະບໍ່ມີອາມິດ ບໍ່ມີອີງໃສ່ອາມິດ ບໍ່ມີອັນໃດເສຍ. ໂດຍ. ແຕ່ເຮົາ ຄວາມສຸກຂອງເຮົາມັນໄປຝັນຫາການໄດ້ກິນຫຼາຍບໍ່ ການໄດ້ຈ່າຍເງິນຫຼາຍບໍ່. ໂດຍ. ເນາະ ເປັນຊັ້ນ ອາຈານ. ເພິ່ນເອີ້ນວ່າສຸກໃນການໄດ້ກັບສຸກໃນການໃຫ້ໄປ. ໂດຍ. ມີຄວາມແຕກຕ່າງກັນເນາະ. ຕ່າງກັນ. ສຸກໃນການໄດ້ມານີ້ມັນຍັງປະກອບໄປດ້ວຍທຸກນະ. ແຕ່ວ່າສຸກໃນການໃຫ້ໄປນີ້ມັນບໍ່ເປັນທຸກເນາະ. ບໍ່ເປັນທຸກ. ເຊັ່ນວ່າໄດ້ເງິນມາ ແມ້ແຕ່ 10,000 ກີບແບບຊີ້ ໄດ້ມາກໍຕ້ອງເຝົ້າຮັກສາ ເອົາຍັດໃສ່ຖົງ ກໍຍັງຄຳເບິ່ງຢູ່ວ່າເຮ່ຍບໍ່ ແມ່ນ. ແຕ່ວ່າສຸກໃນການໃຫ້ນີ້ກໍຄືມີ 10,000 ນີ້ເອົາໃຫ້ເຂົາເຈົ້າໄປຊະ ເອົາ ຫຼືວ່າໄປຊື້ກິນຊະແບບຊີ້ ກໍບໍ່ຕ້ອງໄປຄອຍກັງວົນວ່າ ອ້າວ ມັນເຮ່ຍແລ້ວບໍ່ ແບບ ອັນນີ້ກໍຄືວ່າພາວະຂອງຄວາມສຸກໃນການໄດ້ກັບສຸກໃນການໃຫ້ເນາະ. ສຸກໃນການໃຫ້ຍິ່ງໃຫຍ່ກວ່າການຮັບ. ໂດຍ. ແຕ່ວ່າເລື່ອງຂອງອາລົມອີກ ບາດນີ້ ຢ່າງທີ່ວ່າພະພຸດທະເຈົ້າເພິ່ນສັນເສີນ ກໍຄືການຈາຄະ ການເສຍສະຫຼະ ການອະໂຫສິກຳໃຫ້ກັນ. ເວົ້າພາສາໂລກກໍຄືການອະໂຫສິກຳ. ຢ່າງທີ່ມັນກໍເປັນເລື່ອງເຮັດຍາກຢູ່ເນາະ ວ່າສຳລັບບຸກຄົນທີ່ຍັງຂ້ອງຢູ່ນະ ຍັງເຮັດຍາກຢູ່ເດ້ວ່າຈະຕ້ອງ ມັນຈັ່ງຊີ້ເດ້ອາຈານ. ໂດຍ. ໃນການໃຫ້ນີ້ນະ ຄັນເຂົາຮູ້ຈັກວ່າການໃຫ້ມັນຢ່າງໃດນະ. ໂດຍ. ແຕ່ບາງຄົນນີ້ຮູ້ວ່າການໃຫ້ຕ້ອງໄດ້ຄືນມາ. ມີຂໍ້ແມ້ຢູ່. ໄດ້ມີຂໍ້ແມ້ ໄດ້ຄືນມາ ຈັ່ງໃຫ້ຫັ້ນນະ ບາງທີ ໂດຍ ທີ່ກໍມີ. ໂອ້. ເຮົາໃຫ້ຢ່າງນີ້ແກ່ ຕົວຢ່າງວ່າໃຫ້ພະ ຕົວຢ່າງເນາະ. ໂດຍ. ໂອ້ ຂ້ານ້ອຍຂໍໃຫ້ ເຮົາຂໍໃຫ້ຂ້ານ້ອຍໄດ້ຈັ່ງຊັ້ນຈັ່ງຊີ້ເນາະ. ໂດຍ ໂດຍ. ຂໍໃຫ້ໄດ້ເກີດໄປເປັນຈັ່ງຊັ້ນຈັ່ງຊີ້ນະ. ໂດຍ. ຈາກໂລກສະຫວັນໄປຊັ້ນນະ. ຄັນຖ້າຍັງຢາກໄດ້ຄືນນັ້ນ ແປວ່າຄວາມສຸກນັ້ນມັນຍັງມີຄວາມທຸກປົນຢູ່. ເປັນທຸກ. ເມື່ອມັນບໍ່ມີເດ້ ໂດຍ ໃຫ້ ໂດຍ ເມື່ອມັນບໍ່ໄດ້ຮັບຕາມທີ່ເຮົາຕ້ອງການ. ໂດຍ. ເຊັ່ນຕົວຢ່າງວ່າໃຫ້ແລ້ວເນາະ ໃຫ້ເດີນ ມື້ນີ້ວ່າເຮົາໄປກິນໄປທານໄປຫຍັງລະ ໂດຍ ໄປຖວາຍສິ່ງຂອງໃຫ້ແກ່ພະສົງ ຫຼືວ່າໃຫ້ແກ່ສັງຄົມນັ້ນນະ. ໂດຍ. ແຕ່ຍັງມີລົດຊົນກັນຢູ່. ອ້າວ ໂດຍ ບໍ່ແມ່ນເລື່ອງນັ້ນນະເດ້ ມັນຄົນລະເລື່ອງເລີຍອັນນີ້ນີ້. ທີ່ຈິງເພິ່ນບໍ່ເຂົ້າໃຈວ່າ ໃນຂະນະທີ່ເພິ່ນຄິດທີ່ຈະເຮັດ ມັນມີຄວາມສຸກຢູ່ແລ້ວ. ໂດຍ. ໃນຂະນະທີ່ເຮັດກໍມີຄວາມສຸກຢູ່ແລ້ວ, ໃນຂະນະທີ່ເຮັດໄປແລ້ວກໍມີຄວາມສຸກຢູ່ແລ້ວ. ແຕ່ພໍເພິ່ນກໍຍັງບໍ່ເຂົ້າໃຈວ່າ ເປັນຫຍັງຂ້ານ້ອຍເຮັດບຸນ ບຸນຄືບໍ່ຊ່ອຍຂ້ານ້ອຍ. ເພິ່ນຍັງມີຄຳຕັດທໍ່ຕໍ່ວ່າຢູ່ແບບຊີ້ນະ. ທີ່ຈິງເພິ່ນເຮັດໄປແລ້ວ ເພິ່ນກໍໄດ້ແລ້ວຄວາມສະບາຍໃຈຂອງເພິ່ນ. ກໍໄດ້ແລ້ວ. ມັນກໍເປັນຄວາມສຸກທາງຈິດທາງວິນຍານແບບຊີ້. ເພິ່ນເອີ້ນວ່າເປັນຄວາມສຸກ ແບບທີ່ວ່າເຮົາຈະຕ້ອງສະສົມຫຼາຍໆ ແຕ່ວ່າເພິ່ນກໍລືມໄປ. ໂດຍ ເພິ່ນຢາກໃຫ້ມັນໄດ້ມະຫາສານ ໄດ້ຫຼາຍໆ ແບບຊີ້ ຈັ່ງວ່າເຮັດປັບກໍຢາກໃຫ້ມັນໄດ້ຜົນປັບໂລດ. ໂດຍ ໂດຍ ເພິ່ນຢາກໃຫ້ອັນໄດ້ຕາມຄວາມຢາກເນາະ. ໂດຍ ເພາະມີຄວາມຢາກກ່ອນຈັ່ງໃຫ້ຫັ້ນນະ. ໂດຍ ໃຫ້ເຂົາເອີ້ນວ່າ ຄັນມີຄວາມຢາກກ່ອນນີ້ເນາະ. ໂດຍ ມັນກໍຕ່າງກັນເດ້. ແຕ່ວ່າອັນນີ້ສຳລັບບຸກຄົນທ່ານທີ່ເພິ່ນມີຄວາມເຊື່ອໃນເລື່ອງຂອງບຸນຂອງບາບເນາະ, ແຕ່ສຳລັບບຸກຄົນທີ່ບໍ່ມີຄວາມເຊື່ອເດ້ນະ ເຊັ່ນວ່າ ໂອ້ຍ ບໍ່ສົນໃຈດອກ ຄວາມສຸກກໍຄືໄດ້ກິນ ໄດ້ມີຫຍັງ ອັນນີ້ກໍໝາຍເຖິງຄວາມສຸກຢູ່ແລ້ວ ເພາະວ່າແນວໃດ? ຄືກັນວ່າ ການກະທຳທຸກຢ່າງ ການໃຫ້ກໍຄືການກະທຳ. ໂດຍ ການໄດ້ມາກໍຄືການກະທຳ, ການໃຫ້ກໍຄືການກະທຳ. ຄຳວ່າການກະທຳນີ້ກໍຄືກຳ. ໂດຍ ແລະ ກົດແຫ່ງກຳມັນມີຢູ່. ໂດຍ ໃຜບໍ່ໄດ້ບັນຍັດມັນ ແຕ່ມັນມີມັນເອງມັນ ກົດແຫ່ງກຳ. ໂດຍ ຄືຕົວທິດທະທຳເນາະ. ໂດຍ ທິດທະທຳອາດຈະປະສົບພົບ ປະສົບໄດ້ຜົນໃນປັດຈຸບັນທັນດ່ວນເນາະ. ໂດຍ ອັນສອງເລີຍ ອຸປະສະເວທະຍະກຳເນາະ ມັນຈະລ້າໄປອີກ ຊ້າໄປອີກໜ້ອຍໜຶ່ງ. ໂດຍ ກໍເປັນໃນຄືໂອກາດໜ້າ. ໂດຍ ອັນທີສາມຄື ອະປາປະເວທະນະກຳ. ໂດຍ ມັນຈະໄກໄປອີກ ມັນຈະຕ້ອງໃຫ້ຜົນຕາມຄວາມແຮງຂອງສັດທາຂອງເຮົານັ້ນ. ໂດຍ ສັດທາເຮົານັ້ນ ໃນການສັດທາຂອງເຮົາຫັ້ນນະ ມັນບໍ່ປະກອບດ້ວຍນິວອນຫ້າບໍ່? ມັນມີພະລັງບໍ່? ມີພະລະ ມີສັດທາພະລະແທ້ໆບໍ່? ເນາະ. ໂດຍ ຖ້າມີສັດທາພະລະແທ້ໆ ມັນກໍໄດ້ປະຈຳປັດຈຸບັນໂລດ. ໂດຍ ຖ້າເຮົາເບິ່ງຕາມສັດທາ ຖ້າວ່າມັນລ້າຊ້າໄປກໍເພາະວ່າຕາມແຮງຂອງສັດທາຂອງເຮົານັ້ນ. ໂດຍ ແລ້ວເຮົາຈະວ່າເຮັດອັນໃດວ່າ ມື້ນີ້ນີ້ໄຂ້ປ່ວຍຊິຕາຍແລ້ວ ບອກວ່າບາງຄົນເນາະ. ໂດຍ ຈະຄ່ອຍໄປໃຫ້ທານ ເພື່ອຈະໃຫ້ຫາຍປ່ວຍຫັ້ນ. ໂດຍ ໂດຍ ກຳມາສະໜອງແລ້ວເນາະ ຫຼືວ່າມັນຈໍ່ຄໍຢູ່ແລ້ວ ແລ້ວເຮົາຈັ່ງໄປໃຫ້ ມັນກໍແກ້ບໍ່ທັນ. ເພິ່ນເອີ້ນວ່າແຮງທານມັນບໍ່ພໍເນາະ. ໂດຍ ແຮງທານບໍ່ພໍ ແຮງສັດທາພຸ້ນນະ ຫຼືວ່າເອີ້ນວ່າສວຍເກີນແກ້. ສວຍເກີນແກ້. ໂດຍ ນີ້ກໍຖືກຕ້ອງ. ໂດຍ ແຕ່ວ່າກໍຫຼາຍຄົນຫຼາຍທ່ານເປັນແບບນີ້ ເພາະວ່າເດ້ ເຈັບປ່ວຍໄຂ້ບໍ່ສະບາຍ ນອນໂຮງໝໍນີ້ ໂອ້ຍ ຂ້ານ້ອຍຢາກໄປວັດ ແບບຊີ້ ຢາກໄປວັດ ຢາກໄປເຮັດນັ້ນເຮັດນີ້ ບັດພໍຫາຍມາແລ້ວກໍບໍ່ເຂົ້າດອກ. ບໍ່ເຂົ້າແລ້ວ. ໂດຍ ມີເດ້ ມີບາງຄົນນີ້ວ່າ ໂອ້ຍ ຂໍໃຫ້ຂ້ານ້ອຍຫາຍປ່ວຍນີ້ ແລ້ວຂ້ານ້ອຍຈະໄປບວດຕະຫຼອດຊີວິດ. ໂດຍ ໂດຍ ມັນຊິຕາຍແລ້ວນະອາຈານ. ໂດຍ ເປັນມະເຮັງແລ້ວນະ. ໂດຍ ລາວຊິໄປຫາຍຈັ່ງໃດ? ໂດຍ ແຕ່ມື້ບໍ່ທັນຫາຍເດ້ ບໍ່ທັນເປັນປ່ວຍເດ້ ເປັນຫຍັງບໍ່ຢາກມາບວດ? ຍັງ ນັ້ນແຫຼະ ອັນນີ້ປຽບທຽບເນາະອາຈານເນາະ. ອາດຈະບອກວ່າເຫດຜົນກໍຄືວ່າບໍ່ວ່າງ ບໍ່ມີເວລາ ຫຼືວ່າຍັງຂ້ອງຢູ່ ອັນນັ້ນຄືເຫດຜົນ ແຕ່ວ່າກໍສາມາດເຮັດໄດ້ຢູ່ເນາະ. ເຊັ່ນວ່າມັນໃນຕັ້ງແຕ່ອະດີດຈົນເຖິງປັດຈຸບັນນີ້ ເພິ່ນບໍ່ວ່າຈະເປັນຊົນຊັ້ນວັນນະໃດ ທີ່ເພິ່ນມີມາຕັ້ງແຕ່ອະດີດນີ້ ເພິ່ນກໍມີເວລາທີ່ຈະບຳເພັນໄດ້ຄືກັນ. ບໍ່ແມ່ນວ່າຊິມາອ້າງເຫດຜົນວ່າບໍ່ມີເວລາເຮັດ ຫຼືວ່າຄານັ້ນຄານີ້ຢູ່ແບບຊີ້. ອັນນີ້ກໍຖືວ່າຕັ້ງແຕ່ອະດີດເພິ່ນກໍບຳເພັນມາແບບນັ້ນຄືກັນ. ກໍຖືວ່າມີໂອກາດໄດ້ເຮັດໃນການບຳເພັນສ້າງຄຸນງາມຄວາມດີ. ແຕ່ວ່າບາງກຸ່ມຄົນກໍຍັງບອກວ່າ ໂອ້ ບໍ່ໄດ້ສົນໃຈດອກ ຕາຍໄປແລ້ວຊິໄປເປັນຫຍັງກໍຢ່າມັນ ແບບຊີ້. ແຕ່ວ່າມັນກໍຊິເປັນທຸກຕະຫຼອດໄປຍາວນານຢູ່ເນາະ ຄັນວ່າ. ໂດຍ ມັນກໍຄືວ່າຈັ່ງຊີ້ແຫຼະ ເຊັ່ນຕົວຢ່າງຄືອາຈານວ່າມາເມື່ອກີ້ນີ້ ອ້າງເຫດຜົນວ່າບໍ່ມີເວລາເນາະ. ໂດຍ ເນາະ ຖ້າ ແລ້ວຄົນເຂົາມີເວລາຫັ້ນນະ ຄົນຜູ້ທີ່ເພິ່ນມີເວລາຫັ້ນນະ. ໂດຍ ແລ້ວກັບຄົນທີ່ບໍ່ມີເວລາຫັ້ນນະ. ໂດຍ ແລ້ວມື້ໜຶ່ງມີເວລາເທົ່າກັນບໍ່ ຫຼືວ່າມື້ໜຶ່ງຜູ້ນັ້ນມີຫຼາຍ 82 ຊົ່ວໂມງບໍ່? ໂດຍ ຜູ້ນີ້ມີ 24 ຊົ່ວໂມງນະ. ໂດຍ ມີບໍ່? 24 ຊົ່ວໂມງເທົ່າກັນ ເທົ່າກັນ. ແລ້ວເປັນຫຍັງເຂົາມີເວລາ? ໂດຍ ເນາະ ເພາະເຂົາໃຊ້ສະຕິປັນຍາເຂົາຖືກຕ້ອງ. ໂດຍ ນັ້ນນະ ແຕ່ວ່າກໍຕ້ອງເຂົ້າໃຈວ່າການເຮັດສ້າງຄຸນງາມຄວາມດີບໍ່ຈຳເປັນຈະຕ້ອງເຂົ້າວັດ. ບໍ່ຕ້ອງ. ໂດຍ ເຮັດໄດ້ເບິດກັບຄົນອ້ອມຂ້າງ ຄົນໃນສັງຄົມ. ໂດຍ ບໍ່ວ່າຈະເປັນພໍ່ຄ້າຊາວຂາຍ ຫຼືວ່າ ພະນັກງານ ຫ້ອງລາຍຫ້ອງການຫຍັງກໍສາມາດເຮັດໄດ້ ເຮັດໄດ້ໝົດ ໂດຍ ຄູ່ຊີວິດ ໂດຍ ຫຼືວ່ານັກຮຽນຮູ້ ນັກສຶກສາ ແບບຊີ້ ນັກສຶກສາຄືກັນ ແຕ່ຈຳເປັນຈະຕ້ອງມີດ້ວຍ ຕ້ອງໄດ້ເຮັດດ້ວຍ ໂດຍ ກໍສາມາດເຮັດໄດ້ ຄຸນງາມຄວາມດີ ເອື້ອເຟື້ອຊ່ວຍເຫຼືອກັນ ແບບຊີ້ ທຸກຄົນສາມາດເຮັດຄວາມດີ ທຳຄວາມດີໄດ້ທຸກຄົນ ໂດຍ ແຕ່ຈະຕ້ອງທຳໄດ້ທຸກຄົນ ໃຫ້ທຳໄດ້ທຸກຄົນ ຖ້າທຸກຄົນທຳບໍ່ໄດ້ ມັນກໍເປັນອຸບັດຕິເຫດຢ່າງນັ້ນ ໂດຍ ຢ່າງທີ່ຍາພໍ່ເວົ້າມາວ່າ ສຳຄັນທີ່ສຸດກໍຄືວ່າ ມີເວລາທໍ່ກັນ 24 ຊົ່ວໂມງທໍ່ກັນ ໂດຍ ແລ້ວກໍຕ້ອງມາສະຫຼຸບອີກວ່າ 24 ຊົ່ວໂມງນີ້ດີຫຼາຍປານໃດ ບໍ່ດີຫຼາຍປານໃດ ວ່າຊີ້ ຕ້ອງສະຫຼຸບ ຕ້ອງສະຫຼຸບ ຈະຮູ້ວ່າ 24 ຊົ່ວໂມງເຮົາໄດ້ທຳອັນໃດແດ່ ໂດຍ ອັນສ່ວນດີມີຫຍັງແດ່ ສ່ວນບໍ່ດີມີຫຍັງແດ່ ໂດຍ ຄ້າຍຄືກັນກັບອັນພໍ່ຄ້າແມ່ຄ້າເນາະ ມື້ເຊົ້າມາເພິ່ນເປີດຮ້ານ ຕອນແລງມາເພິ່ນປິດຮ້ານ ແລ້ວເພິ່ນກໍມານັບວ່າມື້ນີ້ເພິ່ນກຳໄລຄືຂາດທຶນ ອັນນີ້ເພິ່ນມາສະຫຼຸບ ເໝືອນກັນ ໂດຍ ເໝືອນກັນ ຄືກັນເນາະ ໂດຍ ວ່າເຮົາມາສະຫຼຸບບຸນຂອງເຮົາ ມື້ນີ້ເຮົາເຮັດບຸນໄດ້ຫຼາຍປານໃດ ວ່າຊີ້ເນາະ ໂດຍ ເຊິ່ງວ່າພາວະຂອງບຸນມັນກໍມີຫຼາຍໄນຍະ ເຊັ່ນວ່ານ້ອງນ້ອຍນັກຮຽນ ວ່າຊີ້ ກະເປັນຄົນເວົ້າງ່າຍສອນງ່າຍ ພໍ່ແມ່ບອກສອນ ເຊື່ອຖ້ອຍຟັງຄວາມ ຊ່ອຍວຽກຊ່ອຍງານ ນີ້ກໍເປັນພາວະຂອງບຸນ ໂດຍ ແຕ່ຄິດເບິ່ງແຕ່ວ່າບຸນໃນກິລິຍາວັດຖຸ 10 ໂດຍ ບໍ່ຈຳເປັນວ່າຈະມີເງິນມີທອງທ່າດຽວ ໂດຍ ທຳຢ່າງໃດກໍໄດ້ບຸນໝົດ ຖ້າວ່າທຳຖືກຕ້ອງ ໂດຍ ກໍຖືວ່າບໍ່ຈຳເປັນວ່າບຸນນີ້ຈະຕ້ອງເຂົ້າໄປວັດບໍ່ ໄປກາບພະພຸດທະຮູບພຸ້ນບໍ່ ຈັ່ງຄ່ອຍໄດ້ບຸນ ກໍບໍ່ ຢູ່ໃສກໍໄດ້ ໂດຍ ເປັນຄົນທີ່ເວົ້າງ່າຍສອນງ່າຍ ເຊື່ອຖ້ອຍຟັງຄວາມຜູ້ເປັນພໍ່ເປັນແມ່ ແບບຊີ້ ໄປໂຮງຮຽນກໍຕັ້ງໃຈຮຽນ ແບບຊີ້ ກໍຖືເປັນບຸນ ຖືວ່າເປັນບຸນນະ ໂດຍ ຄັນລູກຫຼານເຮັດແບບນີ້ໄດ້ ກັບຜູ້ເປັນພໍ່ເປັນແມ່ນີ້ກໍມີຄວາມສຸກຄືກັນ ມີຄວາມສຸກຄືກັນ ເພິ່ນກໍໝາຍເປັນສັນຍານຂອງຄວາມເປັນສິ່ງທີ່ເປັນບຸນເນາະກັນນະ ອັນນີ້ກໍຖືວ່າຕ້ອງເຂົ້າໃຈວ່າບຸນຄືອັນໃດ ຖາມວ່າງ່າຍບໍ່ ກໍຄືງ່າຍຢູ່ ແຕ່ວ່າເປັນຫຍັງກໍບໍ່ເຮັດນັ້ນນະ ໂດຍ ອັນນີ້ກໍຖືວ່າເພິ່ນເອີ້ນວ່າເປັນສິ່ງທີ່ເຮົາເຮັດກັນໄດ້ຢູ່ເນາະ ກໍໄດ້ ເປັນ ຄັນວ່າໃຫ້ຄິດງ່າຍໆ ຄິດງ່າຍໆ ບອກວ່າ ໃຈໃສເປັນບຸນ ໃຈຂຸ້ນເປັນບາບ ເທົ່ານີ້ນະກໍຍັງເຂົ້າໃຈຢູ່ລະ ໂດຍ ເມື່ອເວລາມີໃຈໃສ ເຊັ່ນຢ່າງວ່າ ສົມມຸດວ່າເຂົາໄດ້ພົບອາຈານຕົວຊັ້ນນະ ໂດຍ ໃຈເຂົາໄດ້ໃສຕໍ່ອາຈານນີ້ນະ ໂດຍ ຍົກມືໄຫວ້ເນາະ ນະມັດສະການອາຈານບໍ່ ຫຼືວ່າສະບາຍດີວ່າຊັ້ນນະ ໂດຍ ຄັບ ພົບພໍ່ພົບແມ່ເຮົາຄືກັນ ພົບພີ່ປ້ານ້າອາເຮົາ ພົບຜູ້ອື່ນກໍຄືກັນ ໂດຍ ເຮົາມີໃຈໃສຕໍ່ເຂົາເຈົ້ານະ ບໍ່ມີໃຈຂຸ້ນຕໍ່ເຂົາເຈົ້ານະ ໂດຍ ຍົກມືໄຫວ້ສະບາຍດີນະ ເປັນບຸນແລ້ວນະອາຈານ ໂດຍ ເອີ້ນວ່າໃຈດີ ເນາະ ໂດຍ ຖ້າໃຈດີໃຈໃສ ໃຈດີໃຈໃສຢູ່ຕະຫຼອດ ຄັນແມ່ນມັນພົບກັນແບບໜ້າເຄັ່ງຂຶມເນາະ ໂດຍ ມີກູກັບມຶງ ເອົາກູກັບມຶງມາອອກມາ ໂອ້ ໂດຍ ມີຄວາມຄຽດຄວາມບໍ່ພໍໃຈ ໂດຍ ຄວາມຄຽດບໍ່ພໍໃຈ ໜ້າກໍບໍ່ຢາກເບິ່ງ ໂດຍ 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 ອັນນີ້ເປັນທຸກຢູ່ເນາະ ກັນນະ ເປັນທຸກ ເດືອດຮ້ອນ ນຳເຂົ້າໄປສູ່ຊຶ່ງຄວາມທຸກ ອັນຜູ້ນີ້ແຫຼະເວົ້າໃຫ້ຂ້ອຍແບບນັ້ນແບບນີ້ ຄິດມາຍາມໃດກໍຮ້ອນຢູ່ຕະຫຼອດ ໂດຍ ຈະເລີນພອນ ຜ່ອນວິທະຍຸແດ່ເດີ ຜ່ອນວິທະຍຸນະ. ຂ້ານ້ອຍຈະຖາມວ່າ ຄົນເນາະ ສາມໝູ່ຫັ້ນນະ ມັນກໍຈະເລີນຢູ່ຫວາ? ຮະ? ອັນໃດເກາະ? ວ່າຄົນມັກອິດສາໝູ່ນະ ມັນກໍຈະເລີນຢູ່. ໂອ້ ຄົນອິດສາໝູ່ມັນຈະເລີນຢູ່ບໍ່? ມີຄຳຖາມດຽວບໍ່? ໂດຍ ໂດຍ. ເຊີນຟັງທາງວິທະຍຸເນາະ. ເພິ່ນຖາມວ່າ ຄົນອິດສາໝູ່ນີ້ກໍຊິຈະເລີນຢູ່ບໍ່? ກໍລິດສະຢາ ອິດສານີ້ມັນເປັນບາບ. ໂດຍ. ເຄື່ອງ ອັນໃນກິເລດສະໝອງ ເປັນເຄື່ອງສະໝອງ ບໍ່ຈະເລີນໄດ້. ເຂົາເອີ້ນວ່າ ມັນຈະເລີນແບບບໍ່ຖືກຕ້ອງ. ຈະເລີນຢູ່ ຈະເລີນໄປໃນທາງທີ່ເຮັດໃຫ້ຕົວເອງຕົກຕ່ຳ ຕົກຕ່ຳເດ້ເນາະ. ໂດຍ. ແຕ່ວ່າຄັນຄົນຈະເລີນນີ້ ໃນຄວາມໝາຍຂອງຄຳວ່າຈະເລີນໃນທາງທຳນີ້ ກໍຄືວ່າຈະຕ້ອງດີ ຖືກຕ້ອງດີ. ເພາະສະນັ້ນ ພາວະຂອງຄວາມອິດສາລິດສະຍາ ໃຫ້ຍາພໍ່ອະທິບາຍຄວາມໝາຍເພີ່ມເຕີມຕື່ມ. ອິດສາ ຄືຄວາມ ພາສາລາວຕົ້ນໆ ກໍຄືການບັງບຽດກັນເນາະ. ໂດຍ. ລິດສະຍານີ້ກໍຄືວ່າ ຂັດຂວາງບໍ່ໃຫ້ຜູ້ອື່ນດີໄດ້. ໂດຍ. ເຮົາກໍໄປຂັດຂວາງເຂົາເຈົ້າ ເຫັນເຂົາເຈົ້າດີ ບໍ່ພໍໃຈໃນຄວາມດີຂອງເຂົາເຈົ້າ. ໂດຍ. ກໍເລີຍເຮົາມາຂາດ ທຳຂໍ້ວ່າມຸທິຕາ ອຸເປກຂາ ໂດຍ ເຮົາຂາດຂໍ້ນີ້ນະ. ຄັນເຮັດຢູ່ເລື້ອຍກໍກາຍເປັນຄວາມເຄີຍຊິນເດ້ເນາະ. ເຄີຍຊິນໂລດ. ໂດຍ. ຖ້າເຮັດຢູ່ເລື້ອຍນະ ຄວາມຄຸ້ນເຄີຍ ຄວາມເຄີຍຊິນ. ເຫັນໝູ່ຜິດໜ້ອຍໜຶ່ງກໍຢາກອິດສາ ເຫັນໝູ່ດີໜ້ອຍໜຶ່ງກໍອິດສາ. ໂດຍ. ແມ້ແຕ່ວ່າອັນນີ້ອາຈານ ບາງຄົນພວກໜຸ່ມພວກສາວນະ ໂດຍ. ເຫັນເຂົາງາມກໍຍັງອິດສາ. ໂດຍ. ງາມກວ່າຕົວເອງນະ. ໂດຍ. ປານນັ້ນຍັງເປັນເປດຊ້ຳ. ສະແດງວ່າ ຕົວຢ່າງເຫັນໄດ້ຍິນຟັງ ຄືອາຈານເວົ້າທຳມະດັງ ແມ່ນບໍ່? ໂດຍ. ໂອ້ ອາຈານຊາຍດັງເດ້ ວ່າຊັ້ນຊີ້ນີ້ ເວົ້າຄ່ອງດີເດ້ ວ່າຊັ້ນນີ້. ໂດຍ. ຄົນຟັງດີ ວ່າຊັ້ນນີ້ ຍັງອິດສາເລີຍບາງຄົນ. ໂດຍ. ນັ້ນນະ ລະເຮົາອິດສາ. ເອົາ ພາວະຂອງຄວາມອິດສາເນາະ. ໂດຍ. ຈຶ່ງວ່າມີແຕ່ກໍ່ໃຫ້ເກີດຄວາມທຸກ ມີແຕ່ກໍ່ໃຫ້ເກີດຄວາມເສື່ອມ ເກີດຄວາມເສື່ອມ ເກີດຄວາມທຸກແກ່ຕົວເອງ. ໂດຍ. ກໍສະແດງວ່າບໍ່ດີເນາະ. ແມ່ນບໍ່ດີນະ. ເພິ່ນຖາມວ່າຈະເລີນບໍ່ ກໍແນ່ນອນບໍ່ຈະເລີນ. ແນ່ນອນ ຈະເລີນຢູ່ ຈະເລີນທາງເສື່ອມ. ໂດຍ. ກໍຄືວ່າບຸກຄົນເຫຼົ່ານີ້ນີ້ມີ ຫຼັງຈາກທີ່ວ່າຕາຍໄປ ຫຼືວ່າໃນຂະນະທີ່ມີຊີວິດຢູ່ ຫຼືວ່າຕາຍໄປນີ້ ພາວະຂອງເຂົາເຈົ້າຈະໄປສູ່ແນວໃດ? ນະລົກແນ່ນອນ. ມີນະລົກ ໂດຍ ເປັນທີ່ໄປ ເປັນທີ່ໄປ. ທຸກຄະຕິເປັນທີ່ຫວັງ. ໂດຍ. ເຊິ່ງວ່ານະລົກນີ້ແນ່ນອນວ່າມີຢູ່ສີ່ພາວະເນາະ ກໍຄື ໂດຍ ເປັນສັດນະລົກ ເປັນອະສຸລະກາຍ ເປັນເປດ ເປັນສັດເດຍລະສານເນາະ. ໂດຍ. ກໍແນ່ນອນວ່າຈະ ແນ່ນອນໂລດ ຈະຕ້ອງໄປສູ່ນະລົກຢ່າງແນ່ນອນ. ກໍຖືວ່າ ຂຸມໃດບໍ່ຮູ້ຈັກໄດ້ເລີຍ. ໂດຍ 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 ຂໍອະນຸຍາດຮັບສາຍສຸດທ້າຍ. ໂດຍ. ຈະເລີນພອນ. ກໍຈະວ່າອັນຕາຍໄປຫັ້ນນະ ມີນະລົກແທ້ບໍ່ຫັ້ນນະ ກໍຈະວ່າອັນພໍ່ແມ່ນີ້ອັນບໍ່ບາບນະ ພໍ່ແມ່ກໍຈະວ່າຈັ່ງຊີ້. ຫຼືບໍ່ຟັງຄຳພໍ່ຄຳແມ່ ບໍ່ມີບາບນະ. ມີນະລົກແທ້ບໍ່? ມີຄຳຖາມດຽວເນາະ. ບໍ່ຖ້າເວົ້າແລ້ວຕາຍ ບໍ່ຖ້າເຖິງຂັ້ນຕາຍ. ໂດຍ. ນະລົກດຽວນີ້ແລ້ວ. ໂດຍ. ນະລົກຄືຄວາມຮ້ອນໃຈ. ຄັນເຮົາວ່າບໍ່ຟັງຄວາມພໍ່ຄວາມແມ່ ບໍ່ຟັງຄວາມຄູບາອາຈານ ບໍ່ຟັງອັນໃດ ຫຼືຟັງແລ້ວເຮົາກໍບໍ່ທຳຕາມ. ໂດຍ. ແລ້ວກໍເດືອດເນື້ອຮ້ອນໃຈໂລດ. ໂດຍ. ມີວັນໜຶ່ງ ຫຼືວ່າເວລາໜຶ່ງ ມັນຕ້ອງເດືອດເນື້ອຮ້ອນໃຈໂລດ. ໂດຍ. ອັນນັ້ນນະລົກດຽວນີ້ແຫຼະ ຕາຍໄປກໍຢ່າສູ່ໄປເຝົ້າ ມັນຕ້ອງແນ່ນອນໂລດ. ບໍ່ເຊື່ອລະພິສູດໂລດ. ໂດຍ ບໍ່ຕ້ອງພິສູດກໍໄດ້. ໂດຍ ແນ່ນອນຢູ່ແລ້ວວ່າຕ້ອງມີຢູ່ແລ້ວ ຕ້ອງມີຢູ່ແລ້ວ ນະລົກກະພູມ ພູມຂອງນະລົກເນາະ. ໂດຍ. ມີແນ່ນອນຢູ່ແລ້ວ ຄັນຜູ້ໃດບໍ່ເຊື່ອກໍລອງພິສູດ ລອງເບິ່ງ ລອງພິສູດເບິ່ງ. ໂດຍ. ທີ່ສຸດຂອງການກ່າວທຳໃນມື້ນີ້ກໍສົມຄວນແກ່ເວລາເນາະ. ທ້າຍທີ່ສຸດກໍຂໍຄວາມຈະເລີນ ຄວາມຜາສຸກ ຄວາມຮົ່ມເຢັນ ຂໍຈົ່ງບັງເກີດມີແກ່ທ່ານທັງຫຼາຍ ໂດຍທົ່ວໜ້າກັນທຸກຄົນທຸກທ່ານເທີ້ນ. ສາທຸ.